ເງິນກີບນີ້ພວກເຮົາເອີ້ນມັນວ່າ non convertible. ສົມມຸດຈອນນີ້ເດີນທາງໄປຕ່າງປະເທດ ໄປສິງກະໂປ ໄປອົດສະຕາລີຊີ້ນະ, ຄັນເຈົ້າໄປຮ້ານແລກປ່ຽນເງິນນະ ເຈົ້າບໍ່ເຄີຍເຫັນຈັກເທື່ອວ່າເງິນກີບມາໂຊໃນກະດາດແລກເງິນ ແມ່ນບໍ່? ອັນນັ້ນມັນເອີ້ນວ່າ non convertible. ເປັນຫຍັງຄຳນີ້ນະຈຶ່ງເປັນສິ່ງສຳຄັນ? ຍ້ອນຄຳນີ້ນະເປັນທີ່ຍອມຮັບຂອງທຸກໆສະກຸນເງິນ. ສະນັ້ນໃນເມື່ອວ່າເຈົ້າເອົາເງິນກີບທີ່ເຈົ້າມີນີ້ນະ ເພື່ອມາຊື້ຄຳເພື່ອສະສົມຫັ້ນນະ ມັນຈະກາຍເປັນວ່າເຈົ້າສາມາດສ້າງຄວາມອາດສາມາດໃຫ້ເງິນກີບນີ້ນະ ມັນກາຍເປັນ convertible currency ຫຼືເປັນສະກຸນເງິນທີ່ສາມາດແລກປ່ຽນໄດ້ໃນອະນາຄົດ. Moon Specialty, the espresso tour. ສະບາຍດີ, ຂ້າພະເຈົ້າ ມັງກອນເພັດ ໄຊຍະສານ ຫຼືວ່າ ຈອນນີ້ເນາະ, ເປັນ Content Creator ຂອງ Moon Specialty ເນາະ. ແລ້ວກະໃນມື້ນີ້ກະແມ່ນລາຍການ The Espresso Talk ຊຶ່ງປົກກະຕິເຮົາກະຊິໄດ້ໄປໂອ້ລົມກັບຜູ້ຄົນທີ່ວ່າເຮັດວຽກໃນແວດວົງ Creative Marketing ທີ່ເກັ່ງໆ ຈາກຫຼາກຫຼາຍງານເນາະ. ມື້ນີ້ໃນປີ 2025 ເຮົາຄິດວ່າເຮົາກະຊິໄດ້ກັບມາໂອ້ລົມກັນອີກຄັ້ງ ໃນບໍລິບົດ ໃນແວດລ້ອມທີ່ແຕກຕ່າງໄປ, ເພາະວ່າເຮົາກະມາຖ່າຍໃນສະຕູດິໂອ ແລ້ວກະມີແຂກຮັບເຊີນທີ່ແວດວົງຫຼາຍຂຶ້ນ ແລ້ວກະຈາກພາຍໃນເຮົາເອງເນາະ ໃນປະເທດລາວເຮົາເອງ. ມື້ນີ້ເຮົາໄດ້ຮັບກຽດຈາກເອື້ອຍນານາ ສຸພາພອນ ສະຫວັນນະວົງ ຊຶ່ງລາວກໍມີຫຼາຍບົດບາດໃນແວດວົງໃນທຸລະກິດເນາະ. ໜຶ່ງໃນນັ້ນກໍທີ່ຜ່ານມາຄົນອາດຈະໄດ້ຮູ້ຈັກລາວໃນມຸມຂອງໂຕະລາວ ຊຶ່ງລາວກໍເປັນ Founder ແລະກໍ Managing Director ຂອງໂຕະລາວ Group ຊຶ່ງທີ່ຜ່ານມານີ້ໂຕະລາວນີ້ໄດ້ໃຫ້ຄຳປຶກສາ ໄດ້ໃຫ້ການ mentor ໃນເລື່ອງຂອງ Startup ຕ່າງໆ ຫຼາກຫຼາຍ Business Idea ຫຼາຍກວ່າ 80 ຫົວໜ່ວຍທຸລະກິດທີ່ລາວໄດ້ໃຫ້ຄຳແນະນຳໄປ ແລະ ລ່າສຸດໃນບົດບາດອັນໃໝ່ກໍແມ່ນເປັນ Founder ແລະກໍ CEO ຂອງ Fina ຊຶ່ງເປັນຫົວໜ່ວຍທຸລະກິດອັນໜຶ່ງທີ່ກ່ຽວກັບ Fintech ຫຼືເວົ້າອີກແບບໜຶ່ງກໍແມ່ນການເຮັດສະຖາບັນທາງການເງິນຜ່ານທາງດິຈິຕອລເນາະ, ກໍເປັນອີກໜຶ່ງທຸລະກິດໃໝ່ທີ່ເອື້ອຍນານານີ້ປັ້ນໄວ້ເພື່ອຈະມາ disrupt ຫຼືວ່າປ່ຽນແປງວົງການການເງິນໃຫ້ຜູ້ຄົນນີ້ເຂົ້າເຖິງແວດວົງການເງິນໄດ້ງ່າຍຂຶ້ນ, ເຂົ້າເຖິງເຄື່ອງມືຕ່າງໆໃນເລື່ອງຂອງການເງິນນີ້ເປີດກວ້າງຫຼາຍຂຶ້ນ, ເຂົ້າເຖິງໄດ້ງ່າຍຂຶ້ນ. ຊຶ່ງໂຕນີ້ເຮົາຈະໄດ້ມາລົມກັນກັບເອື້ອຍນານາລາວວ່າຊິເປັນແນວໃດ ແລະກະຖອດຖອນບົດຮຽນໃນການເຮັດວຽກຂອງລາວຫຼາຍສິບປີ ແລະພ້ອມກັບຮຽນຮູ້ໃນການໃຊ້ຊີວິດທີ່ຜ່ານມາ ທັງເປັນທັງພະນັກງານ, ເປັນທັງຜູ້ບໍລິຫານເນາະ ຈາກຫຼາກຫຼາຍປະເທດທີ່ລາວໄດ້ມີປະສົບການຜ່ານມາ ແລະເພື່ອຮຽນຮູ້ການເຮັດວຽກຂອງເອື້ອຍນານາຫຼາຍຂຶ້ນ, ເຮົາໄປຟັງບົດສຳພາດໂຕນີ້ນຳກັນເລີຍ. ລາຍການຂອງເຮົາໂດຍ ສະບາຍດີ. ໂອເຄ ກ່ອນທີ່ເຮົາຈະໄປລົມເລື່ອງກ່ຽວກັບວຽກງານເນາະ, ຢາກຊວນເອື້ອຍນານານີ້ລົມກ່ຽວກັບ background ທີ່ຜ່ານມາ, ບໍ່ວ່າຈະເປັນໃນເລື່ອງຂອງການເຕີບໃຫຍ່ຕອນຍັງນ້ອຍ ມັກອີ່ຫຍັງແດ່ ຫຼືວ່າຮຽນອີ່ຫຍັງມາ ຈົນໄດ້ມາເຮັດກ່ຽວກັບ ບໍ່ວ່າຈະເປັນເລື່ອງການເງິນ ເລື່ອງການບໍລິຫານກໍໄດ້. ເຈົ້າ ໂອເຄ ດຽວເລີ່ມເລົ່າໃຫ້ຟັງວ່າໃຫຍ່ມາແບບໃດ ໃຊ້ຊີວິດແບບໃດເນາະ ແລ້ວກະເຮົາມີ background ແບບໃດ. ຄືຈອນນີ້ໄດ້ແນະນຳໄປ ຊື່ນານາ ສຸພາພອນ ສະຫວັນນະວົງ ໄກເກີດຢູ່ນະຄອນຫຼວງວຽງຈັນ. ຕ້ອງບອກວ່າເກີດໃນຄອບຄົວທີ່ໃຫ້ຄວາມສຳຄັນໃນເລື່ອງຂອງການສຶກສາ. ພໍ່ຂອງເອື້ອຍເປັນໝໍ, ເພິ່ນເປັນໝໍຫົວໃຈ ແລ້ວກະເພິ່ນຮຽນໜັງສືໂດຍທີ່ວ່າໄດ້ທຶນຮຽນຕ່າງປະເທດມາຕະຫຼອດ ແລ້ວກະກັບມາເປັນໝໍຢູ່ປະເທດລາວເນາະ. ສ່ວນຄ້າຍໆກັບແມ່ຂອງເອື້ອຍ ກໍຄືວ່າເພິ່ນໄປຮຽນຢູ່ຕ່າງປະເທດ ກັບຄືນມາ ມາເຮັດວຽກໃນເລື່ອງຂອງຂະແໜງການທະນາຄານຢູ່ 40 ກວ່າປີ. ໃນຄອບຄົວທີ່ໃຫ້ຄວາມສຳຄັນໃນເລື່ອງຂອງການສຶກສາ ເຮົາເຫັນໄດ້ເລີຍວ່າພໍ່ແມ່ຫັ້ນນະ ລົງທຶນໃຫ້ເຮົາຫຼາຍໃນເລື່ອງຂອງການຮຽນ. ເຮົາກໍບໍ່ໄດ້ບອກວ່າເຮົາບໍ່ໄດ້ໃຫຍ່ມາໃນຄອບຄົວນັກທຸລະກິດເນາະ. ອັນນີ້ອັນທີໜຶ່ງ. ອັນທີສອງມາ ໃນເລື່ອງຂອງຖານະການເງິນຂອງເຮົາ ເຮົາກໍບໍ່ໄດ້ລ່ຳລວຍຄືບັນດາແບບຜູ້ທີ່ເຮັດທຸລະກິດ ຫຼື ອີ່ຫຍັງຕ່າງໆ. ແຕ່ວ່າອັນໜຶ່ງທີ່ຄອບຄົວ ຫຼືວ່າພໍ່ແມ່ບອກມາຕະຫຼອດ ກໍຄືວ່າເພິ່ນຊິລົງທຶນໃຫ້ດີທີ່ສຸດໃນເລື່ອງຂອງການສຶກສາຂອງເຮົາ ເພາະໜ້າຈະເປັນສິ່ງດຽວທີ່ເຮັດໃຫ້ເຮົາຕໍ່ຍອດໃນການໃຊ້ຊີວິດໄດ້. ເຄີຍຖືກສອນມາຕະຫຼອດວ່າ ຖ້າເຮົາບໍ່ມີຄວາມຮູ້ ເຮົາຊິຖືກສັງຄົມກັດກິນ. ກໍເລີຍເປັນຄົນທີ່ຢ້ານ. ສະນັ້ນເປັນຄົນທີ່ພະຍາຍາມຮ່ຳຮຽນເອົາຄວາມຮູ້ ແລ້ວກໍພັດທະນາຕົວເອງຢູ່ຕະຫຼອດເວລາ. ອັນນັ້ນໜ້າຈະເປັນແບບ ໜ້າຈະເປັນສິ່ງທີ່ຕົວເອງຖືກແບບບົ່ມສອນມາ. ອັນນັ້ນແມ່ນອັນທີໜຶ່ງ. ພໍເຮົາຮຽນໜັງສື ບາງຄົນອາດຈະຄິດວ່າ ອຸ້ຍ ເອື້ອຍນານາຕ້ອງຮຽນໂຮງຮຽນອິນເຕີແຫຼະ. ບໍ່ເລີຍ. ເອື້ອຍບໍ່ເຄີຍເຂົ້າອະນຸບານ. ເອື້ອຍຕອນທີ່ຍັງນ້ອຍກ່ອນເຂົ້າປະຖົມຫັ້ນນະ ແມ່ນພໍ່ເຖົ້າສອນໜັງສືໃຫ້. ພໍ່ເຖົ້າຂອງເອື້ອຍກໍເຊັ່ນດຽວກັນ. ພໍ່ເຖົ້ານີ້ເພິ່ນເຮັດວຽກມາ ແລ້ວກໍເປັນໄທຊຽງຂວາງເນາະ. ພໍ່ເຖົ້າເປັນລັດຖະກອນເກົ່າສະໄໝໃດໆພຸ້ນແຫຼະ. ສະນັ້ນພໍ່ເຖົ້າເອງກໍແມ່ນຕອນ ເພິ່ນເຄີຍເລົ່າໃຫ້ຟັງວ່າຕອນປີ 1930 ບໍ 20 something 30 ເນາະ ເພິ່ນເດີນທາງຈາກຊຽງຂວາງມາວຽງຈັນ ເພື່ອມາຮຽນໜັງສື ລະຫຼັງຈາກນັ້ນລະເພິ່ນກໍບືນຕົວເອງໃຫ້ໄດ້ທຶນໄປຮຽນຢູ່ຕ່າງປະເທດ ແລ້ວກັບມາເຮັດວຽກໃຫ້ບ້ານເມືອງ. ອັນນັ້ນເປັນສິ່ງທີ່ເຮົາແບບອາດຈະໄດ້ຮັບອັນ influence ມາຈາກຄອບຄົວ. ອັນ ພໍ່ເຖົ້າສອນໜັງສືໃຫ້ຕອນກ່ອນເຂົ້າອະນຸບານ ເພິ່ນສອນໃຫ້ເຮົາຮູ້ການອ່ານ ກ ຂ ຄ ໄປຈົນຮອດອັນນັ້ນ ການອ່ານ A B C ການນັບເລກ ການບວກລົບເລກ ຫຍັງເຫຼົ່ານີ້ເປັນຕົ້ນ. ແຕ່ວ່າອັນໜຶ່ງທີ່ເພິ່ນບໍ່ໄດ້ສອນໃຫ້ຕອນນັ້ນ ແມ່ນບໍ່ເຄີຍສອນຮ້ອງເພງ ຄືທີ່ອະນຸບານຮ້ອງເພງ. ບັດນີ້ເຂົ້າໂຮງຮຽນ ເຂົ້າ ປ.1 ຫັ້ນ ເຂົ້າໄວ ເຂົ້າຕອນປະມານ 5 ປີ ເຂົ້າໄປແລ້ວເຂົາເຈົ້າກໍຊິຮ້ອງເພງແບບອີ່ຫຍັງ ຕົກກະຕ່າຍ ຈັ່ງຊີ້ຫັ້ນນະ ຕື່ນແຕ່ເຊົ້າ ແລ້ວເຮົາແບບບໍ່ຮູ້ວ່າມັນຮ້ອງແນວໃດ ແບບບໍ່ get along. ແຕ່ບັດນີ້ສິ່ງທີ່ເຮັດໃຫ້ເຮົາໝັ້ນໃຈແມ່ນວ່າ ເວລາຄູບອກວ່າ ສຸພາພອນ ລອງຂຶ້ນມາອ່ານດູ ເຮົາອ່ານໄດ້ຮອດ ກ ຮອດ ຮ ຊີ້ຫັ້ນນະ ແບບ ໂອ້ຍ ແບບ that's amazing ຊີ້ນະ. ແລ້ວກໍເລີຍສ້າງຄວາມໝັ້ນໃຈໃຫ້ເຮົາວ່າ ເອີ ເຮົາເປັນຄົນທີ່ຮຽນໄດ້ ເຮົາຊິເປັນຄົນທີ່ຮຽນເກັ່ງ. ອັນນັ້ນຄື confidence ທີ່ເຮົາສ້າງຕັ້ງແຕ່ຕອນຢູ່ ປ.1 ແລ້ວກໍຮຽນໂຮງຮຽນລັດມາຕະຫຼອດ ຕັ້ງແຕ່ປະຖົມຢູ່ນາໄຮດຽວ ມັດທະຍົມຢູ່ມັດທະຍົມສີສະຫວາດ ແລ້ວຫຼັງຈາກນັ້ນກໍມາເຂົ້າ ມສ ວຽງຈັນເນາະ ຮຽນຢູ່ ມສ ວຽງຈັນ ແລ້ວກໍເປັນຄົນທີ່ຮຽນໂຮງຮຽນລາວມາຕະຫຼອດ ບວກກັບວ່າກໍໄປຮຽນເພີ່ມພາສາ ໄປຮຽນເພີ່ມທັກສະຕ່າງໆທີ່ຈຳເປັນຫັ້ນແຫຼະ. ແລ້ວຫຼັງຈາກນັ້ນກໍອັນນຳ ເສັງເອົາທຶນໄປຮຽນຢູ່ອົດສະຕາລີ ໃນເວລານັ້ນຍັງມີທຶນປະລິນຍາຕີຂອງອົດສະຕາລີຢູ່ ກະໄດ້ທຶນໄປຮຽນອົດສະຕາລີສາຂາການເງິນທະນາຄານ ແລ້ວກະຮຽນຈົບກັບມາ ມີຄວາມໃຝ່ຝັນກ່ອນ ຕອນທີ່ຮຽນຢູ່ອົດສະຕາລີນີ້ນະ ມີຄວາມໃຝ່ຝັນດຽວໃນຊີວິດ ແມ່ນຂ້ອຍຕ້ອງເປັນລັດຖະກອນ ແລ້ວຂ້ອຍຕ້ອງເຮັດວຽກຢູ່ທະນາຄານກາງເທົ່ານັ້ນ. ເພາະວ່າເຮົາຊິມາພັດທະນານະໂຍບາຍການເງິນທະນາຄານຂອງປະເທດນີ້ໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ສີວິໄລ. ບັດນີ້ກະໂຊກດີ ມາຮອດກັບມາປຶບເນາະ ເພິ່ນກະໃຫ້ຝຶກງານຢູ່ທະນາຄານກາງ 6 ເດືອນ. ສິ່ງທີ່ຄາດຫວັງໄວ້ວ່າ ອຸ້ຍ ແບບຂ້ອຍຊິໃຊ້ຄວາມຮູ້ຄວາມສາມາດຂອງຂ້ອຍຮຽນຫັ້ນນະ ມັນບໍ່ເປັນແນວນັ້ນ. ມັນກະມີຫຼາຍຢ່າງທີ່ວ່າເຮົາຢາກເຮັດ ແຕ່ເຮົາບໍ່ໄດ້ເຮັດ ແລ້ວມັນກໍເປັນວັດທະນະທຳຂອງອົງກອນທີ່ເຮົາຮຽນຮູ້ວ່າ ເຮົາຄືຊິສາມາດເຮັດຢ່າງອື່ນໄດ້ຫຼາຍກວ່າການທີ່ມານັ່ງເຮັດວຽກຢູ່ບ່ອນນີ້. ກໍເລີຍຕັດສິນໃຈອອກມາ private sector ແລ້ວກໍມາເຮັດວຽກກັບ KPMG. ໃນເວລານັ້ນ KPMG ກໍໂຊກດີຫຼາຍ ຕົວເອງຖືກເລືອກເປັນ batch ແລກ ເປັນ batch ທຳອິດທີ່ວ່າໄປເຮັດວຽກ KPMG ທັງຢູ່ລາວ ແລ້ວກໍຢູ່ເມືອງໄທ. ກໍໄດ້ຝຶກຝົນກັບທີມຕ່າງປະເທດ ໄດ້ເລີ່ມມີອັນນາ ປະສົບການຕ່າງປະເທດເປັນຄັ້ງທຳອິດໃນຕອນນັ້ນ ແລ້ວກໍເຮັດວຽກກັບ KPMG ມັນເປັນພື້ນຖານທີ່ດີຫຼາຍ ເພາະເຂົາເຈົ້າຊິມີແບບອັນນາ ມີ training ມີຫຍັງໃຫ້. ແລ້ວຫຼັງຈາກນັ້ນກໍໄປຮຽນຕໍ່ປະລິນຍາໂທຢູ່ອາເມລິກາ ແລ້ວອັນນາ ໄປຮຽນທຶນ Fulbright ເນາະ ແລ້ວກໍອັນນາ ໄປຮຽນເລື່ອງ finance. ຫຼັງຈາກນັ້ນຮຽນຈົບ ກະຊອກວຽກດ້ວຍພະຍາຍາມສ້າງ connection ໃນເວລາທີ່ເຮົາຮຽນ ຊອກວຽກ ແລະ ໄດ້ເຮັດວຽກຢູ່ທະນາຄານ Wachovia ຫຼືວ່າປັດຈຸບັນນີ້ເປັນ Wells Fargo ເຊິ່ງເປັນທະນາຄານອັນດັບ 4 ຂອງອາເມລິກາເນາະ ກະຢູ່ໃນແຖວ Wall Street ແຫຼະ. ແລ້ວເຮົາກະໄດ້ເບິ່ງໃນເລື່ອງຂອງການວິເຄາະ ອັນນາ ເຮົາເອື້ອຍຫັ້ນແບບດູແລຕະຫຼາດອັນນາ ເອເຊຍໃຕ້ ປະມານຢູ່ເກືອບ 10 ປະເທດໃນເວລານັ້ນ ກໍເປັນພື້ນຖານໃຫ້ເຮົາກັບມາລາວ. ບັດນີ້ຕ້ອງບອກວ່າຫຼາຍຄົນຖາມວ່າກັບມາເຮັດຫຍັງ ກັບມາເພື່ອຫຍັງ? ຖ້າກັບໄປເບິ່ງພື້ນເພຊິເຫັນບໍ່ວ່າ ພໍ່ເຖົ້າ ພໍ່ແມ່ ລ້ວນແລ້ວແຕ່ເປັນນັກຮຽນນອກ ແຕ່ເຂົາເຈົ້າກັບມາ. ສະນັ້ນເຄຣດິດນີ້ຕ້ອງມອບໃຫ້ແມ່ເອື້ອຍ ເພາະພໍ່ເອື້ອຍເສຍຕັ້ງແຕ່ເອື້ອຍອາຍຸ 13 ເນາະ. ອັນນັ້ນຕ້ອງມອບໃຫ້ແມ່ເອື້ອຍ. ຢູ່ດີໆແມ່ເອື້ອຍກໍມາ pitch ເອື້ອຍວ່າ ເຮີ້ຍ ເນຍ ລູກໄປຮຽນຕ່າງປະເທດ ໄປເຮັດວຽກຕ່າງປະເທດກໍເກືອບ 10 ປີລະໃດ໋ ຢາກລອງກັບມາລາວບໍ່ ເພື່ອມາເບິ່ງວ່າມັນອາດຈະມີຫຍັງທີ່ໜ້າສົນໃຈ ທີ່ວ່າເຈົ້າຢາກເຮັດ. ບັດນີ້ກັບມາເນາະ ກັບມາຫັ້ນນະ ມື້ທຳອິດນະ ນຶກພາບອອກວ່າຢູ່ແບບອາເມລິກາເຮົາເຮັດວຽກຫັ້ນນະ ມັນເປັນສັງຄົມທີ່ very aggressive ຫັ້ນນະ ເປັນສັງຄົມທີ່ເຮົາຕ້ອງໄວ ຕ້ອງຖືກຍູ້ ຕ້ອງແບບເຮັດຫຍັງ active ຕະຫຼອດເວລາ ແລ້ວມັນກໍໃຊ້ energy ຫຼາຍເນາະ. ບັດນີ້ເຮົາກັບມາແບບເຮົາຕ້ອງໄດ້ມາ slow down ມາປັບຈູນ ກໍເລີຍເລີ່ມຕົ້ນເຮັດວຽກ freelance ໄປແປພາສາ. ເລີ່ມແປພາສາ ເລີ່ມແປພາສາກ່ອນ ເພາະວ່າເຮົາຫາຍໄປຫຼາຍປີເດ້. ວິທີດຽວທີ່ຊິເຮັດໃຫ້ເຮົາຮູ້ວ່າບ້ານເມືອງມີຫຍັງອັບເດດແດ່ ຄືເຮົາຕ້ອງໄປເຂົ້າກອງປະຊຸມລັດຖະບານເກືອບທຸກກອງປະຊຸມ. ແລ້ວໃນ 6 ເດືອນນີ້ນະ ຮູ້ເລື່ອງໝົດເລີຍວ່າແຕ່ລະຂະແໜງການເປັນແນວໃດ ແຕ່ລະກະຊວງເຮັດວຽກຫຍັງແດ່ ໂປຣເຈັກຕ່າງໆມັນເປັນແນວໃດ ແລະໄດ້ເງິນດີພ້ອມ. ແປພາສາມື້ໜຶ່ງໄດ້ຫຼາຍຮ້ອຍໂດລາ. ແບບຄິດວ່າໂອເຄແຫຼະ ຊີວິດສະບາຍແລ້ວແຫຼະ. ແຕ່ບັດນີ້ກັບມາເບິ່ງ ເອະ ຄ ວາມຮູ້ຄວາມສາມາດທີ່ຮຽນມາຂະແໜງການເງິນຫັ້ນນະ ບໍ່ໄດ້ໃຊ້ເລີຍ ມົວແປພາສາຢ່າງດຽວ. ກໍເລີຍວ່າ ພໍດີມີໂອກາດ ມີຜູ້ໃຫຍ່ຂອງແບັງ ແບັງກຸງເທບ ໂດຍ ທາບທາມມາວ່າ ເອີຍ ຢາກໃຫ້ໄປເຈີກັບທາງແບບຜູ້ໃຫຍ່ຢູ່ແບັງກຸງເທບ ຢູ່ສຳນັກງານໃຫຍ່ ເຂົາເຈົ້າຢາກມາ rebuild ທຸລະກິດຂອງເຂົາເຈົ້າຢູ່ລາວ ກໍໄປ ເຂົາເຈົ້າກໍເຊີນເຮົາໄປພົບ ໄປລົມ ໄປສຳພາດຢູ່ກຸງເທບ ກໍເລີຍກັບມາ ແລ້ວກໍເຮັດວຽກນຳເຂົາເຈົ້າໃນການມາສ້າງທຸລະກິດໃຫ້ເຂົາເຈົ້າ. ຫຼັງຈາກນັ້ນເຮົາເລີ່ມມ່ວນໃນການສ້າງແບັງ ສ້າງ portfolio ທຸລະກິດຂອງແບັງ ເຮົາກໍໄດ້ໃຊ້ຄວາມຮູ້ຂອງເຮົາ ຢ່າງຊີ້ນະ ເລີ່ມເຂົ້າທີ່ເຂົ້າທາງລະ ຫຼາຍປີ 4-5 ປີ ຫຼັງຈາກນັ້ນກໍໄປສ້າງອີກແບັງໜຶ່ງຂອງມາເລເຊຍ ຂອງ RHB ຊີ້ນະ ເກືອບ 10 ປີ. ແລ້ວ along the way ແບບ 5 ປີ 10 ປີນີ້ນະ ເຮົາບໍ່ເຄີຍລືມ passion ເຮົາຢູ່ຢ່າງໜຶ່ງ ແມ່ນເຮົາເປັນຄົນບ້າໃນການສ້າງທຸລະກິດໃໝ່ໆ. ຕອນນີ້ເລີ່ມສັບສົນແລ້ວວ່າຊິເລົ່າເລື່ອງຫຍັງກ່ອນ. ຕ້ອງບອກວ່າຕອນທີ່ກັບມາຈາກອາເມລິກາຫັ້ນນະ ຕອນທີ່ແມ່ ເຮົາສະໝັກໃຈວ່າແມ່ຫຼອກມາເນາະ ແລ້ວຢູ່ມາເລີຍ ແບບຕະຫຼອດໄລຍະເວລາ 16 ປີທີ່ຜ່ານມາ ແມ່ຫຼອກມາ. ຕອນ 16 ປີກ່ອນນະ ກັບມາ ເຮົາຍັງຢາກເຮັດທຸລະກິດຫຼາຍຢ່າງ ແລ້ວກໍເລີ່ມຕົ້ນເຮັດທຸລະກິດໂດຍການທີ່ວ່າມີຫຸ້ນເຮັດທຸລະກິດ event organizer ຕອນນັ້ນ ເຮົາໜ້າຈະເປັນເຈົ້າແລກໆແຫຼະ ແລ້ວກະເຈັ້ງໄປເນາະ ມັນແບບເຮົາຮູ້ສຶກວ່າເຮົາບໍ່ມັກ ແລ້ວເຮົາເຮັດບໍ່ໄດ້ດີ. ອັນທີສອງມາແມ່ນຕອນນັ້ນເຮົາເຮັດລາຍການລັກສະນະນີ້ ແຕ່ເປັນລາຍການໂທລະທັດເວີຍ. ເອີຍ ນາຍເຄີຍເປີດໃຫ້ດູ ມັນເປັນ ມັນຊື່ລາຍການເຈາະຕະຫຼາດ ສາຍໂທລະພາບຕອນນັ້ນ. ແມ່ນໆ ແລ້ວແບບໄປຂາຍໂຄສະນາ ມັນເປັນລາຍການເຈາະຕະຫຼາດ ມັນເປັນລາຍການກ່ຽວກັບໃຫ້ຄວາມຮູ້ທາງທຸລະກິດ. ຕອນນີ້ແມ່ນເຮົາເວົ້າເລື່ອງ 16 ປີຫຼັງ ແລະໃນເວລານັ້ນນະ YouTube ກໍບໍ່ມີ Facebook ກໍບໍ່ໄດ້ມີແບບນີ້ຄືທຸກມື້ນີ້. ເຮົາກໍເປັນລາຍການໂທລະທັດໂທລະພາບ ເຮັດແນວໃດຕ້ອງໄປຂາຍໂຄສະນາໃຫ້ຄົນອື່ນ ແລະເຂົາເຈົ້າກໍບອກວ່າຕະຫຼາດຫັ້ນນະ ບໍ່ໄດ້ຕ້ອງການຄວາມມີສາລະ ແລະຄວາມຮູ້ທາງທຸລະກິດ ຫຼືການເງິນຂອງເຈົ້າ. ຕະຫຼາດນີ້ຕ້ອງການ entertainment ເພື່ອໃຫ້ຄົນເຂົ້າມາເບິ່ງໂຄສະນາ ເພື່ອໃຫ້ຄົນເຂົ້າມາຮູ້ວ່າ product ເຂົາເຈົ້າແມ່ນຫຍັງ. ເຮົາເອົາເງິນທີ່ເຮົາຮຽນມານະ ຈື່ໄດ້ບໍ່ ທີ່ໄປເຮັດວຽກໄອ້ Wachovia Wall Street ຕ່າງໆມານີ້ນະ ເງິນທີ່ມີຫັ້ນນະ ເອົາໄປລົງທຶນເຮັດ production ຫຼາຍແສນບາດ ເຈັ້ງ. ໂອເຄ ບໍ່ເປັນຫຍັງ ເລີ່ມໃໝ່ ຕໍ່ມາ ຍັງບໍ່ແລ້ວໃດ ກັບການແບບວ່າທົດລອງເຮັດທຸລະກິດຫັ້ນ ແລ້ວມາເຮັດໃໝ່ທຸລະກິດທີ່ເອີ້ນວ່າໝາກໄມ້ fruit salad ເອີ້ນວ່າ Yo Fresh. Yo Fresh. Yo Fresh ນີ້ເປັນທຸລະກິດທີ່ວ່າເຮັດມາ ມີ co-founder co-founder ທຸກມື້ນີ້ກໍເປັນຄົນທີ່ໜ້າຮັກຫຼາຍ ແລ້ວກໍເປັນມາດາມຄົນໜຶ່ງທີ່ແບບວ່າມັກເຮັດແບບພວກກະຈຸ້ມກະຈິ້ມເນາະ. ວັນນີ້ ອັນນັ້ນ ເຮົາກໍເຮັດ Yo Fresh ນີ້ຂຶ້ນມາ ທຳອິດມັນແມ່ນໝາກໄມ້ນີ້ແຫຼະ ມັນແມ່ນເອົາໝາກໄມ້ມາຕັດ ແລ້ວກໍແບບໃສ່ແບບພວກທັນຍະພືດ ແລ້ວກໍໃສ່ໂຢເກີດເຂົ້າໄປ ເອົາໄປຂາຍຢູ່ງານ Big Bazaar. ເຄີຍຮູ້ງານ Big Bazaar ບໍ່? ເຮົາທັນ ເຮົາທັນ ປາກົດວ່າໂຕທັນ. ງານ Big Bazaar ນີ້ຄືແບບເປັນງານ ຕະຫຼາດນັດບໍ່? ຕະຫຼາດນັດຂອງພວກຄົນຕ່າງປະເທດທີ່ມາເຮັດວຽກຢູ່ເມືອງລາວ ແລ້ວກະເຂົາເຈົ້າຈະມີງານແບບປີລະເທື່ອ ແລ້ວຄົນຊິມາເຕັມເລີຍເນາະ. ເຮົາຂາຍດີແຮງ ເຮົາຂາຍພາຍໃນແບບ 3-4 ຊົ່ວໂມງ ເຮົາຂາຍໄດ້ 1,000 ກັບ. ເຮົາເຮັດອອກມາອີກ 1,000 ກັບ ເຮົາກໍຂາຍເບິດ. ເຮົາເລີຍຖືກຕ້ອງລະ ທຸລະກິດນີ້ແຫຼະ ກູລວຍແນ່. ມາຮອດໄປງານໃໝ່ອີກ ເຮົາຄິດວ່າ ເອີ ໄປຕາມອີເວັນນີ້ກ່ອນເນາະ ໄປແບບ ຫຍັງເກາະ MVP ມັນກ່ອນ ໄປທົດລອງກ່ອນ ໄປ test idea ກ່ອນ. ວັນນີ້ໄປຮອດລະ ອີກງານໜຶ່ງ ມັນໄປເຮັດຢູ່ອັນ ຫໍວັດທະນະທຳ ມັນຮ້ອນ ແລ້ວໝາກໄມ້ເນົ່າໝົດ. ໂອ້ຍ ປ່ຽນ business model ອີກ ບໍ່ເປັນຫຍັງ ດຽວຂ້ອຍເຮັດໄປສົ່ງໃຫ້ ນີ້ນະ delivery ເກີດຂຶ້ນໄດ໋ຕອນນັ້ນ. ແລ້ວຕໍ່ມາຕ້ອງໄປຈ້າງຄົນມາຂີ່ລົດຈັກ ຊື້ລົດຈັກ ແລ້ວຕ້ອງມາຊອຍໝາກໄມ້. ແລ້ວບັດນີ້ເຮົາເລີຍວ່າ ເອີຍ ດຽວຢຸດນະນາ economy of scale ມັນບໍ່ມີ. ຄືແບບເຈົ້າໄປໃຊ້ເວລາໃນການຊອຍໝາກໄມ້ ເຮົາກໍເຈັ້ງໄປ. ສະນັ້ນເວົ້າງ່າຍໆວ່າຫຼາຍໆທຸລະກິດທີ່ເຮັດມານະ ມັນເຈັ້ງຫຼາຍຢ່າງ ຈົນກະທັ່ງແບບເລີ່ມເຂົ້າໃຈວ່າບັນຫາມັນແມ່ນຫຍັງ ແລ້ວຈັ່ງມາເລີ່ມຕົ້ນເຮັດໂຕທຸລະກິດໂຕະລາວນີ້ນະ ຕອນ 11 ປີກ່ອນເນາະ. ເພາະວ່າດ້ວຍມັກຢ່າງດຽວ ກໍຄືວ່າເປັນຄົນທີ່ມີໄອເດຍທຸລະກິດຫຼາຍຢ່າງ ແລະຢາກລົງທຶນ ແລະຢາກຊອກຜູ້ຖືກເຄາະຮ້າຍມາເຮັດທຸລະກິດໃຫ້ຕົວເອງ. ເຊິ່ງຈອນນີ້ກໍເປັນໜຶ່ງໃນຜູ້ຖືກເຄາະຮ້າຍຄົນນັ້ນເນາະທ່ານຜູ້ຊົມ ທີ່ວ່າເຮົາໄດ້ມານັ່ງເຮັດທຸລະກິດນຳກັນທຸກມື້ນີ້ຊີ້ນະ. ດຽວຂໍເລົ່າເລື່ອງກ່ຽວກັບໂຕະລາວແລ້ວກັນເນາະ. ຄືໂຕະລາວນີ້ໃນໜ້າຈະ 10 ປີກ່ອນເນາະ ປະມານ 10 ປີກ່ອນ ປີ 2000 actually ປີ 2004 2004 ຈະກ່ຽວ 2014 2014. ເປັນບ່ອນໜຶ່ງທີ່ຫຼາຍຄົນອາດຈະໄດ້ຍິນຊື່ກໍຊິເຂົ້າໃຈຜິດ ນຶກວ່າຮ້ານອາຫານ. ແມ່ນ. ເພາະວ່າໂຕະລາວນີ້ແມ່ນ co-working space ຖືວ່າແລກໆຂອງໃນບ້ານເຮົາເນາະ ເປັນບ່ອນທີ່ວ່າເວົ້າເລື່ອງ topic ກ່ຽວກັບ startup ທີ່ບ່ອນອື່ນຈະບໍ່ໄດ້ເວົ້າຫົວຂໍ້ນີ້ກັນ. ບ່ອນອື່ນອາດຈະເວົ້າເລື່ອງທຸລະກິດ ການເລີ່ມຕົ້ນທຸລະກິດນັ້ນນີ້ຕ່າງໆ ແຕ່ວ່າຄຳວ່າ startup ມັນຄ່ອນຂ້າງໃໝ່. ແມ່ນ. ແລ້ວກະມັນຈະມີກ່ຽວກັບເທັກໂນໂລຈີເຂົ້າມາຫຼາຍ. ຊຶ່ງຕອນນັ້ນກະໂຕະລາວເປັນໜຶ່ງບ່ອນທີ່ວ່າເປັນແຫຼ່ງລວມ ແຫຼ່ງກົບດານຂອງສາຍເທັກ ສາຍຫຍັງທີ່ວ່າມັກໃນເລື່ອງເທັກໂນໂລຈີ ແລະ ມັກໃນເລື່ອງການເຮັດທຸລະກິດນຳຊີ້ນະ. ຕອນນັ້ນຄິດວ່າໜ້າຈະເປັນແບບຍຸກທີ່ວ່າ Facebook ເລີ່ມເຂົ້າມາເນາະ ມີບົດບາດຫຼາຍ ແລ້ວກໍເລີຍວ່າໃນນັ້ນຫັ້ນມີອີເວັນອັນໜຶ່ງເນາະ Startup Weekend. ເປັນການແຂ່ງຂັນ. ແຂ່ງຂັນ ແລ້ວກໍເຮົານີ້ແມ່ນໄປຮ່ວມ ໜ້າຈະແມ່ນປີທີສອງນີ້ແຫຼະ. ແມ່ນລະ. ປີທີໜຶ່ງບໍ່ໄດ້ເຂົ້າ. ຈື່ໄດ້ວ່າແມ່ນ ຕອນນັ້ນແມ່ນເຮົາເທສຢູ່ຫັ້ນ ຈອນນີ້ນີ້ແມ່ນເດືອນ 12 ປີ 2005 ນະ ເອີຍ 2015 ນະ ເອີຍ ຈື່ບໍ່ຜິດເນາະ. ຈະລອງໄປວ່າສ່ວນຕົວມັກເລື່ອງກ່ຽວກັບເທັກໂນໂລຈີເນາະ ເປັນແບບວ່າ ຄືເຮົາຮຽນຄອມພິວເຕີ ຊິຮຽນໂປຣແກຣມມິງ ກໍຊິມັກ ອັນກໍ Steve Jobs ບໍ Bill Gates ບໍ Mark Zuckerberg Facebook ຊີ້ນະ ເຮົາ ເອີຍ ຢູ່ລາວມີ startup ມີກ່ຽວກັບ startup ມີງານອີ່ຫຍັງໜ້າສົນໃຈ ກໍໄປຮ່ວມ ໄປຫຼິ້ນ ໄປຫຼິ້ນໄປຫຼິ້ນມາ ກໍຖືກແອນນາຊວນເຮັດນັ້ນເຮັດນີ້ ກໍລອງເຮັດນຳກັນເບິ່ງ. ຫຼອກກັນມາ. ແຕ່ວ່າອັນໜຶ່ງທີ່ວ່າຢາກເລົ່າໃຫ້ຈອນນີ້ຟັງວ່າ ປີໜຶ່ງກ່ອນທີ່ເຮົາຊິເຈີກັນຕອນປີ 2014 ຫັ້ນນະ ເຮົາໄປບອກວ່າ ໂອເຄ ເຮົາເຮັດ co-working space ເຮົາເປັນແບບຜູ້ທີ່ວ່າເປັນໜຶ່ງໃນທີມທີ່ວ່າມາສ້າງ startup ເນາະ. ຕອນນັ້ນເຮົາເຈີຫຍັງຫຼາຍຢ່າງເລີຍເດ້ ແບບຄົນບອກວ່າ startup ແມ່ນຫຍັງ ຄົນບໍ່ຮູ້ເລີຍວ່າ startup ແມ່ນຫຍັງ ມັນແມ່ນ SME ບໍ ມັນແມ່ນອີ່ຫຍັງຊີ້ຫັ້ນນະ. ເອື້ອຍຖືກຄົນເວົ້າໃຫ້ແມ້ແຕ່ກະທັ່ງວ່າແບບ ເອີ ເນຍ ເຈົ້າຫັ້ນນະຄືຊິລວຍຫຼາຍເນາະ ເຈົ້າເລີຍເອົາເງິນມາຖິ້ມໃສ່ເຮັດແບບໃຫ້ມັນເປັນຄືແບບ playground ຫັ້ນນະ playground ແມ່ນຫຍັງວະພາສາລາວ ແບບເປັນ ສະໜາມເດັກຫຼິ້ນ. ເອີ ສະໜາມເດັກຫຼິ້ນຊີ້ຫັ້ນນະ. ເຮົາເລີຍແບບວ່າ ໂອ້ ຫວາ ຊີ້ຫັ້ນນະ. ອັນນັ້ນເວລາທີ່ເຮົາສ້າງຫຍັງໃໝ່ໆ ທີ່ຄົນຈິນຕະນາການບໍ່ອອກນະ ມັນເປັນສິ່ງທີ່ຄົນຫັ້ນນະຕັດສິນເຮົາມາແລ້ວຫັ້ນນະ. ເຊິ່ງເອື້ອຍມີຄວາມຮູ້ສຶກວ່າ ອັນນັ້ນມັນເປັນສິ່ງໜຶ່ງທີ່ມັນແບບ ມັນສ້າງພູມຕ້ານທານໃຫ້ເຮົາຫັ້ນນະວ່າ it's totally okay ທີ່ຄົນບໍ່ຮູ້ຈັກເຮົາຊິຕັດສິນເຮົາ. ເອີ ແລ້ວກໍແບບ ແລ້ວເອື້ອຍກໍຊິບອກທຸກຄົນສະເໝີວ່າ ແບບ it's ແບບຂອບໃຈທີ່ວ່າເຈົ້າມັກຂ້ອຍຫັ້ນນະ ຄັນເຈົ້າບໍ່ມັກຂ້ອຍກໍບໍ່ແມ່ນ ບໍ່ເປັນຫຍັງ ມັນເປັນບັນຫາຂອງເຈົ້າ ບໍ່ແມ່ນບັນຫາຂອງຂ້ອຍ ຊີ້ຫັ້ນນະ. ສະນັ້ນ ຄັນເຮົາແບບຮູ້ວ່າເຮົາເຮັດຫຍັງ ເອື້ອຍວ່າອັນນັ້ນມັນເປັນອັນໜຶ່ງທີ່ສຳຄັນ. ໂຕະລາວແບບໂຄດສອນເລີຍວ່າ ໂອເຄ ແບບ if you don't like me, it's okay, it's your problem, it's not my problem ຫັ້ນນະ. ແລ້ວຕອນນັ້ນກໍລູກຄ້າສ່ວນໃຫຍ່ກໍຊິແມ່ນ ຕາມທີ່ເຮົາເຫັນ ເຮົາກໍເຄີຍໄປໃຊ້ວຽກໃນ co-working space ນັ້ນເນາະ ຊິແມ່ນໂປຣແກຣມເມີ ຫຼືວ່າພວກທີ່ເປັນ ເຂົາເອີ້ນ nomad ເນາະ ພວກໄປຂຽນໂປຣແກຣມ ໄປຂຽນ ນັ່ງເຮັດດີໄຊ ຢູ່ຮູມເໝືອນຄົນດຽວແບບຣີໂມດ. ແຕ່ກີ້ບໍ່ມີຄຳວ່າ work from anywhere ເນາະ ສະໄໝນັ້ນ. ຢູ່ລາວຍັງແບບວ່າຍັງເຮັດວຽກແບບຕາມໂມງປົກກະຕິເຂົ້າອອບຟິດ ແຕ່ວ່າເວລາເຮົາໄປແລ້ວເຫັນ ເອົ້າ ເຂົາເຈົ້າເຮັດວຽກແບບຊີ້ໄດ້ຫວາ ເຂົາເຈົ້າແບບວ່າເດີນທາງອ້ອມໂລກ ເຂົາກໍໄປລົງດິນກັບເຂົາເຈົ້າວ່າ ເຈົ້າມາແຕ່ປະເທດໃດ ເຮັດອີ່ຫຍັງຊີ້ນະ. ກໍໄດ້ແບບໄດ້ເປີດໂລກວ່າ ຢູ່ນອກຈາກເຮົາເຫັນ ມັນຍັງມີອີກຫຼາຍໆໜ້າວຽກ ຫຼືວ່າຫຼາຍໆຄວາມເປັນໄປໄດ້. ບາງຄົນເຮັດສະຕາດອັບອີ່ຫຍັງບາງຢ່າງຢູ່ run business ອີ່ຫຍັງບາງຢ່າງຢູ່ຊີ້ ກໍໄດ້ເຫັນກວ້າງຂຶ້ນວ່າຊັ້ນຊະ ຈາກບ່ອນຫັ້ນ ຈາກໂຕະລາວຫັ້ນ. ແມ່ນ ແລ້ວແບບເຮັດໃຫ້ເຮົາຮູ້ເລີຍວ່າ ຄົນທີ່ເກັ່ງກວ່າເຮົາຫັ້ນນະ ມີຫຼາຍ ແລະ ຄົນເຫຼົ່ານີ້ນະ ເວລາເຮົາໄດ້ຟັງຈາກເຂົາເຈົ້າຫັ້ນນະ ເຮົາຮູ້ເລີຍວ່າເຮົາຮູ້ໜ້ອຍໆຫັ້ນນະ ຍັງມີຫຼາຍຢ່າງທີ່ເຮົາຕ້ອງຮຽນຮູ້ໃນທຸກໆມື້. ກໍມັນອາດຈະເປັນຈຸດໜຶ່ງທີ່ເຮັດໃຫ້ຄົນເລີ່ມຄຸ້ນໜ້າແນ່ນາ ຈາກ ບໍ່ວ່າຈະເປັນໂດຍສະເພາະຄົນລຸ້ນໃໝ່ໜຸ່ມໆແດ່ ກໍຊິຮູ້ຈັກງານ Startup Weekend ນີ້ແຫຼະ. ແມ່ນໆ ເຮົາກໍເຮັດມາຫຼາຍປີ. ໂດຍ ຄືຢູ່ໂຕະລາວເນາະ ຄືກໍເຮັດມາຫຼາຍໆສິບປີຊີ້ ພໍຈະແບບເລົ່າໄດ້ບໍ່ ພາບລວມວ່າທີມແຕ່ລະທີມມັນມີບັນຫາກັນຈັ່ງໃດ ແລ້ວບາງທີມເຂົາເຈົ້າເຮັດໄປແລ້ວ ແລ້ວເຂົາເຈົ້າເຊົາເຮັດກາງຄັນນີ້ນະ ພໍຈະເຫັນພາບທີ່ແບບວ່າມັນມີບັນຫາອັນໃດແດ່ສຳລັບການເຮັດສະຕາດອັບຢູ່ບ້ານເຮົາ ແລ້ວກະທີມໃດ ຫຼືວ່າຫົວຂໍ້ໃດທີ່ໜ້າຈະເປັນໄປໄດ້ ແລ້ວກະມີແບບໂອກາດສູງທີ່ຈະໄດ້ຕໍ່ຍອດຊີ້ນະ? ໂອ້ ເປັນຄຳຖາມທີ່ກວ້າງ ແຕ່ວ່າດຽວຊິພະຍາຍາມຕອບໃຫ້ມັນເຂົ້າໃຈງ່າຍທີ່ສຸດ. ໂດຍ ໃນ 10 ປີທີ່ຜ່ານມາທີ່ເຮົາຢູ່ໃນແບບ startup ecosystem ຂອງບ້ານເຮົານະ ເອື້ອຍຄິດວ່າບັນຫາມັນແຍກອອກເປັນສອງສ່ວນ. ສ່ວນທີໜຶ່ງແມ່ນສ່ວນ macro ເນາະ ສ່ວນພາວະວິໄສ ແລະ ອີກສ່ວນໜຶ່ງແມ່ນສ່ວນ micro ສ່ວນອັດຕະວິໄສ. ສ່ວນພາວະວິໄສນີ້ ເອື້ອຍວ່າອັນໜຶ່ງນີ້ເຮົາຕ້ອງບອກວ່າ ດ້ວຍຄວາມທີ່ເປັນປະເທດລາວ ຫຼາຍໆຄັ້ງເວລາເຮົາເຮັດທຸລະກິດຫຍັງຂຶ້ນມານີ້ນະ ເຮົາຕ້ອງຕັ້ງຄຳຖາມກ່ອນວ່າ ເປັນຫຍັງຕ້ອງເປັນປະເທດລາວ? ເປັນຫຍັງຕ້ອງເປັນຕະຫຼາດລາວ? Why Laos? ເຮົາຕ້ອງ convince ຄົນໃຫ້ໄດ້ວ່າ ການທີ່ມາລົງທຶນ ການທີ່ມາເຮັດທຸລະກິດໃນເມືອງລາວນະ ມັນມີດີໝ່ອງໃດ? ເພາະວ່າບັນຫາທີ່ເກີດຂຶ້ນໃນຕະຫຼາດລາວນີ້ນະ ໜຶ່ງ ແມ່ນຄົນໜ້ອຍ ເປັນຕະຫຼາດທີ່ນ້ອຍ ສອງມານີ້ນະ ເຮົາກໍບໍ່ເວົ້າເຖິງບໍ່ໄດ້ເນາະ ເຮົາເປັນປະເທດທີ່ credit rating ເຮົາບໍ່ໄດ້ດີຂະໜາດນັ້ນ ໃນມຸມມອງຂອງສາກົນ. ປະເດັນທີສາມ ແມ່ນເປັນໃນເລື່ອງຂອງວ່າການຕໍ່ຍອດຕ່າງໆ ຈາກຟາກເຮົາໄປຫາຕະຫຼາດອື່ນໆຫັ້ນນະ ມັນຂ້ອນຂ້າງຈະຍາກໃນເລື່ອງຂອງ scalability ເນາະ ບໍ່ແມ່ນແຕ່ເລື່ອງຄົນ ໃນເລື່ອງຂອງເທັກໂນໂລຈີ ແມ່ນຫຍັງນຳຫັ້ນນະ. ອັນນີ້ຈະເປັນສາມປັດໄຈໃຫຍ່ໆ ທີ່ເອື້ອຍຄິດວ່າມັນເປັນພາວະວິໄສ. ບາດນີ້ໃນເລື່ອງຂອງອັດຕະວິໄສ ທີ່ຈອນນີ້ຖາມໃນເລື່ອງຂອງທີມ ໃນເລື່ອງຂອງຄົນ ແນ່ນອນ ເຮົາເຈີຄົນຫຼາກຫຼາຍທີ່ວ່າເຂົາເຈົ້າມີ passion ມີຄວາມຕັ້ງອົກຕັ້ງໃຈໃນການທີ່ຊິເຮັດທຸລະກິດ ໃນການເຮັດວຽກ ແຕ່ວ່າມາເບິ່ງແລ້ວຫັ້ນນະ ເຮົາກໍເຫັນວ່າຄວາມສາມາດຂອງເຂົາເຈົ້າມີຈຳກັດ. ຄວາມສາມາດມີຈຳກັດຍ້ອນຫຍັງ? ເຮົາຕ້ອງເບິ່ງລົງໄປເລິກອີກໃນເລື່ອງຂອງສະກິວຕ່າງໆ ຂາດບ່ອນໃດ? ເຮົາຂາດສະກິວທີ່ເອີ້ນວ່າ critical thinking ຫຼືວ່າການຄິດແບບເຊີງວິເຄາະ. ເຮົາຖືກສອນກັນມາໃຫ້ເລົ່າບົດຮຽນ ໃຫ້ຈື່ໃນການເລົ່າເພື່ອໃຫ້ໄດ້ຄະແນນສູງໆ. ນັ້ນແມ່ນຄວາມສຳເລັດໃນການທີ່ເຈົ້າເລົ່າແລ້ວເອົາໄປເສັງໃຫ້ມັນອອກແນວເກົ່າ. ແຕ່ໃນຄວາມເປັນຈິງແລ້ວ ມັນບໍ່ໄດ້ຝຶກໃຫ້ເຮົາຄິດແບບມີ logic ຄິດແບບເຊີງວິເຄາະ. ເມື່ອເຮົາມີບັນຫາໃນການຄິດແບບເຊີງວິເຄາະ ຈຶ່ງເຮັດໃຫ້ທີມສະຕາດອັບຫຼາຍໆທີມຫັ້ນນະ ຕີບັນຫາຫັ້ນນະ ບໍ່ແຕກ ແບບບໍ່ໃຫ້ມັນເລິກເຊິ່ງ. ອັນນັ້ນແມ່ນບັນຫາໃນການເຕີບໂຕຂອງທຸລະກິດເຂົາເຈົ້າ. ອັນທີສອງມາ ທັກສະທີ່ຝຶກຝົນໄດ້ ກໍຊິເປັນໃນເລື່ອງຂອງທັກສະອັນນັ້ນ ພາສາອັງກິດ ທັກສະໃນການສື່ສານ ທັກສະໃນການນຳສະເໜີ ຫຍັງພວກນີ້ເຫຼົ່ານີ້ເປັນຕົ້ນ ກັບທັກສະຕອບຄຳຖາມ. ບໍ່ແມ່ນແຕ່ນາງງາມເດ້ ສະຕາດອັບກໍເປັນຄືກັນ ເປັນກຳມະການເລື້ອຍ. ແມ່ນ ໃນການຕອບຄຳຖາມ ໃນການທີ່ວ່າເຮົາຊິເວົ້າແນວໃດໃຫ້ຄົນຢາກຖາມສິ່ງທີ່ເຮົາຢາກຕອບ. ອັນນີ້ສຳຄັນ ຕ້ອງໄປຝຶກ. ອັນນີ້ກໍເປັນອັນໜຶ່ງທີ່ເອື້ອຍຮູ້ສຶກວ່າຍັງຂາດຢູ່ໃນຫຼາຍໆທີມ. ແລ້ວກະເລື່ອງຕໍ່ມາແມ່ນໃນເລື່ອງຂອງວັດທະນະທຳຂອງສັງຄົມເຮົາ ກໍຄືຊິຫຼີກໜີບໍ່ໄດ້ວ່າ ດ້ວຍຄວາມທີ່ເຮົາຢູ່ໃນວັດທະນະທຳລາວ ສະນັ້ນເຮົາຈຶ່ງເຮັດໃຫ້ວ່າຄອບຄົວກະຊິຄາດຫວັງກັບຄົນລຸ້ນໜຸ່ມວ່າ ເຈົ້າຕ້ອງເປັນນາຍ ເຈົ້າຕ້ອງໄປເຮັດວຽກຢູ່ອົງກອນທີ່ມັນໝັ້ນຄົງ ອີ່ຫຍັງຊີ້ນະ. ກໍເລີຍເຮັດໃຫ້ບາງເທື່ອທີມຫຼາຍໆຄົນມາບອກເຮົາວ່າ ໂອເຄ ຄືຈະຕ້ອງໄດ້ໄປເຮັດວຽກໃນອົງກອນທີ່ໃຫຍ່ ແລ້ວກໍຕ້ອງລົ້ມເລີກສະຕາດອັບທີ່ໂຕເອງເຮັດ. ໂຕນີ້ເຮົາກໍເຈີ. ແລະ ອີກອັນໜຶ່ງທີ່ເອື້ອຍມີຄວາມຮູ້ສຶກວ່າໃນ 10 ປີຜ່ານມາເປັນບັນຫາຂອງເຮົາຢູ່ໃນສັງຄົມ ແມ່ນວ່າເຮົາຂາດການຊື່ນຊົມກັນ. ເຮົາຂາດການໃຫ້ກຳລັງໃຈເຊິ່ງກັນແລະກັນ. ເຄີຍເຫັນບໍ່ ເວລາເຮົາເຮັດທຸລະກິດບາງຢ່າງຫັ້ນນະ ແລ້ວເຮົາເຮັດທຸລະກິດຍາກຫຼາຍເດ້ ແຕ່ວ່າຄົນໜ້ອຍຫຼາຍທີ່ຊິຍ່າງມາບອກເອື້ອຍເອງວ່າ ເອີຍ ນານາ ສິ່ງທີ່ເຈົ້າເຮັດຫັ້ນນະ ມັນດີຫຼາຍໃດ໋. ບໍ່ສູ້ມີຄົນມາບອກເຮົາແບບນີ້. ເຮົາມີຄວາມຮູ້ສຶກວ່າຢູ່ໃນສັງຄົມເຮົາຫັ້ນນະ ການໃຫ້ກຳລັງໃຈເຊິ່ງກັນແລະກັນຫັ້ນນະ ມັນມີໜ້ອຍຫຼາຍ ແຕ່ການຕຳໜິກັນໂດຍທີ່ວ່າບໍ່ໄດ້ໃຫ້ຟີດແບັກກັນຫັ້ນນະ ມັນມີຫຼາຍໂພດຫັ້ນນະ. ເຮົາເລີຍຮູ້ສຶກວ່າຖ້າເຮົາຟິກຈຸດນີ້ໄດ້ຫັ້ນນະ ມັນຄືຈະເຮັດໃຫ້ການເຮັດທຸລະກິດ ການເຮັດວຽກຂອງຫຼາຍໆຄົນຫັ້ນນະ ມັນມີຄວາມສຸກຫຼາຍຂຶ້ນ ແລ້ວກະມັນມີການຜັກດັນ ການສະໜັບສະໜູນກັນຫຼາຍຂຶ້ນ. ເປັນຄືກັບເຕີມໄຟເນາະ ຕອນເຮັດ ຕອນທຳອິດເລີ່ມໆນີ້ກໍໄຟແຮງ ຫຼາຍໆທີມ. ໂອເຄ ຫຼັງຈາກທີ່ເຮົາໄດ້ລົມກັນໃນເລື່ອງຂອງສະຕາດອັບຫຼາຍໆປະສົບການທີ່ວ່າ ບໍ່ວ່າຈະເປັນການເມັນເທີເນາະ ການໄດ້ໃຫ້ຄຳແນະນຳທີມຕ່າງໆ ຈົນມາຮອດທີ່ວ່າບໍ່ດົນມານີ້ເນາະ ນານາກໍໄດ້ເລີ່ມລອນຊ໌ໂປຣເຈັກທີ່ເອີ້ນຊື່ວ່າຟີນາ. ເຈົ້າ. ກໍຄືຊິເຂົ້າໃນເລື່ອງຂອງຟີນາເລີຍແຫຼະວ່າ ທີ່ໄປທີ່ມາ ແລ້ວກະເຮົາຊິມາລົມເລື່ອງນີ້ກັນໃນພາກທີສອງຕົວນີ້ວ່າ ເຈົ້າ ເປັນຈັ່ງໃດສຳລັບຟີນາ ແລ້ວກະມີຫຍັງທີ່ເຮັດໃຫ້ເອື້ອຍຕັດສິນໃຈເດີນທາງສາຍທີ່ແບບວ່າອອກມາລຸຍ ອອກໄປພິດອ້ອມ ຄືອອກທົວນີ້ເນາະ ອອກໄປທົ່ວໂລກເລີຍ ບໍ່ວ່າຈະເປັນໄປປະເທດທີ່ວ່າເຂົາເຈົ້າບໍ່ຮູ້ຈັກປະເທດລາວດ້ວຍຊ້ຳ ແຕ່ເຮົາກໍຕ້ອງເອົາໂປຣເຈັກຂອງເຮົາໄປນຳສະເໜີຊີ້ນະ ມັນເປັນມາຈັ່ງໃດເອື້ອຍ ຟີນາ? ໂອເຄ ການເຮັດຟີນານີ້ນະ ມັນເປັນແບບວ່າກາຍມາເປັນສະຕາດອັບຫັ້ນນະ ຄືທີ່ຜ່ານມາໃນ 10 ປີເນາະ ຕອນນັ້ນແມ່ນເຮັດວຽກແບບ ໂດຍ ຄອບເປເຣດມາ ແລ້ວຫຼັງຈາກນັ້ນກໍເປັນອິນເວສເຕີ ເປັນແອນເຈິວອິນເວສເຕີເນາະ ເປັນມີແບບທຸລະກິດ ເປັນຮອບບີ້ຂອງເຮົາ ວ່າຊັ້ນຊະ ໃນການລົງທຶນໃນສະຕາດອັບຕະຫຼອດ 10 ປີທີ່ຜ່ານມາ. ເຮົາກໍເລີຍວ່າ ເອົ້າ ເປັນຫຍັງບໍ່ສູ້ເຫັນໃຜທີ່ເຮັດຟິນເທັກແທ້ໆຫັ້ນນະ ເພາະວ່າເອື້ອຍຢູ່ໃນວົງການໄຟແນນມາເກືອບ 20 ປີເນາະ ແລ້ວເຮົາກໍຢູ່ໃນວົງການສະຕາດອັບມາ 10 ປີຊີ້ນະ ເປັນຫຍັງຄືບໍ່ເຫັນມີໃຜເຮັດຟິນເທັກ? ເພາະວ່າໂຕເອື້ອຍເອງຫັ້ນນະ ທີ່ຢູ່ໃນແບັງມາຫັ້ນນະ ເຮົາຮູ້ບັນຫາວ່າມັນມີຫຼາຍສິ່ງຫຼາຍຢ່າງທີ່ສະຖາບັນການເງິນ ຄືທະນາຄານຫັ້ນນະ ມັນແກ້ໄຂບັນຫາໃນເລື່ອງຂອງພາບລວມເສດຖະກິດບໍ່ໄດ້ ໃນເລື່ອງຂອງການແກ້ໄຂບັນຫາໃນຂະແໜງການເງິນບໍ່ໄດ້ ທັງໆທີ່ຂະແໜງການເງິນຫັ້ນນະ ມັນເປັນແກນກາງໃນການປິ່ນອ້ອມທຸກໆຂະແໜງການ ບໍ່ແມ່ນແຕ່ຢູ່ລາວ ແຕ່ວ່າຢູ່ໃນທົ່ວໂລກເນາະ. ອັນນັ້ນກໍເລີຍວ່າ ເອະ ເປັນຫຍັງເຮົາຄືບໍ່ມາຄອນຊີເດີໂຕເອງເຮັດອັນນີ້ ເພາະວ່າບໍ່ມີໃຜເຮັດ. ອັນນີ້ອັນທີໜຶ່ງ. ແລ້ວກະທີ່ຜ່ານມາ ຄວາມຈິງແລ້ວຕ້ອງລັກເລົ່າໃຫ້ຈອນນີ້ຟັງວ່າຕອນປີ 2022 ຕອນປີ 2022 ຫັ້ນ ເອື້ອຍຫັ້ນລອງ early retire ທົດລອງແບບວ່າ ທົດລອງຊື່ໆໃດ໋ ທົດລອງແບບກະສຽນຕົວເອງຫັ້ນນະ ໂດຍທີ່ບໍ່ໄດ້ເຮັດຫຍັງເລີຍ 4 ເດືອນ ແລ້ວນອນບໍ່ຫຼັບ ແລ້ວນອນບໍ່ຫຼັບ. ວັນນີ້ກໍໄປຖາມໝໍວ່າເປັນຫຍັງຈຶ່ງນອນບໍ່ຫຼັບ ທັງໆທີ່ຂ້ອຍກໍອອກກຳລັງກາຍເຊົ້າ ອອກກຳລັງກາຍແລງ ອັນນັ້ນ ຫຼືວ່າຂ້ອຍບໍ່ໄດ້ໄປທ່ຽວບໍ? ເຮົາກໍພະຍາຍາມໄປທ່ຽວເນາະ ກັບມາແລ້ວກໍຍັງນອນບໍ່ຫຼັບ. ໝໍເລີຍ ອໍ ຍ້ອນວ່າໃນຊີວິດເຈົ້າທີ່ຜ່ານມານະ ສະໝອງຂອງເຈົ້າຫັ້ນນະ ມັນຄິດຕະຫຼອດ ແລ້ວມັນໄດ້ເອັກເຊີໄຊຕະຫຼອດ ແຕ່ວ່າມື້ໜຶ່ງມາມັນບໍ່ໄດ້ເອັກເຊີໄຊ ມັນເລີຍເຮັດໃຫ້ເຮົາບໍ່ເມື່ອຍນະ. Anyway ອັນນັ້ນບໍ່ແມ່ນພອຍ ພອຍກັບມາກໍຄືວ່າ ມັນຍັງມີຫຍັງທີ່ວ່າມັນເປັນບິກແກັບ ໃນເລື່ອງຂອງການແກ້ໄຂບັນຫາທາງການເງິນທີ່ເຮົາເອີ້ນວ່າ ການເຂົ້າເຖິງການບໍລິການທາງການເງິນຫັ້ນນະ 70 ເປີເຊັນຂອງຄົນໃນປະເທດລາວຫັ້ນນະ ຍັງເຂົ້າບໍ່ໄດ້. ແລ້ວເຮົາຊິເຮັດຈັ່ງໃດ? ເພາະວ່າທີ່ຜ່ານມາເກືອບ 20 ປີຫັ້ນນະ ເອື້ອຍກໍໃຫ້ບໍລິການຄົນທີ່ວ່າເຂົາເຈົ້າ 30 ເປີເຊັນ ຄົນກຸ່ມທີ່ເຂົາເຈົ້າມີພ້ອມຢູ່ແລ້ວ ທຸກຄົນໄປຍາດທຸລະກິດຂອງເຂົາເຈົ້າມາເປັນລູກຄ້າຫຍັງຊີ້ຫັ້ນນະ ແລະອີກ 70 ເປີເຊັນ ມັນເປັນກ້ອນຕະຫຼາດທີ່ເຮົາຮູ້ສຶກວ່າ ເອະ ອັນນີ້ແຫຼະທີ່ວ່າເປັນຫຍັງເຂົາເຈົ້າຈຶ່ງບໍ່ສາມາດມີການຜະລິດ ເປັນຫຍັງເຂົາເຈົ້າຈຶ່ງບໍ່ສາມາດເຮັດກິດຈະກຳຮ່ວມກັນກັບພວກເຮົາຢູ່ໃນເສດຖະກິດໄດ້. ກໍເລີຍເປັນເຫດຜົນວ່າ ໃນເມື່ອວ່າຄົນເກືອບ 70 ເປີເຊັນຂອງປະຊາກອນນີ້ນະ ມັນບໍ່ມີບັນຊີທະນາຄານເນາະ ເຂົາເຈົ້າບໍ່ມີບັນຊີທະນາຄານ. ອັນທີສອງມານີ້ ແຕ່ຄົນເຫຼົ່ານີ້ມີຢ່າງໜຶ່ງທີ່ຄືກັນ ແມ່ນເຂົາເຈົ້າມີໂທລະສັບມືຖືທີ່ສາມາດເຂົ້າເຖິງອິນເຕີເນັດໄດ້. ຊັ້ນເຮົາຕ້ອງມາໝູນໃຊ້ໂຕນີ້ວ່າເຮັດຈັ່ງໃດເພື່ອແກ້ໄຂບັນຫາເຂົາເຈົ້າ ກໍເລີຍກາຍມາເປັນການບີຫົວແຕກຟີນ່າຂຶ້ນມາ ວ່າເຮົາຊິເຮັດຈັ່ງໃດໃຫ້ຄົນທີ່ເປັນອັນແບັງເນຍ ຫຼືວ່າຄົນທີ່ອັນນາ ຢູ່ບ່ອນອື່ນຫັ້ນນະ ສາມາດທີ່ຊິເຂົ້າເຖິງການບໍລິການ financial service ໄດ້ ຫຼືເວົ້າງ່າຍໆວ່າສ້າງ financial inclusion impact. ເສີມອີກຕື່ມອີກໜ້ອຍໜຶ່ງເນາະ ໃນເລື່ອງຂອງການເຂົ້າເຖິງການບໍລິການທາງການເງິນ ມັນບໍ່ໄດ້ໝາຍຄວາມວ່າການເຂົ້າເຖິງເງິນເທົ່ານັ້ນ ແຕ່ມັນໝາຍເຖິງການເຂົ້າເຖິງ ມັນມີຜະລິດຕະພັນອື່ນໆຕ່າງໆເນາະ ບາງຄົນອາດຈະບໍ່ໄດ້ແບບຄຸ້ນເຄີຍກັບຄຳສັບຂອງເລື່ອງຂອງໃນທະນາຄານຊີ້ນະ ວ່າເຮົາໄປທະນາຄານມັນອາດຈະມີແຕ່ຝາກກັບຖອນ ແຕ່ວ່າອາດຈະມີຜະລິດຕະພັນອື່ນໆຫຼາກຫຼາຍ ທີ່ບາງເທື່ອຄົນອາດຈະບໍ່ຮູ້ ແລ້ວບໍ່ໄດ້ນຳໃຊ້ມັນ ແລ້ວກໍເອົາມາໝູນໃຊ້ໃຫ້ເກີດການຜະລິດ ໃຫ້ເກີດ productivity ອື່ນໆ ເຊັ່ນວ່າເອົາໄປກູ້ຢືມ ຫຼືວ່າເຮັດທຸລະກິດນ້ອຍໆສ່ວນຕົວໜຶ່ງ ຕົວຢ່າງ ຫຼືວ່າມີມຸມມອງອື່ນ ສ່ວນຕົວເຮົາກໍບໍ່ໄດ້ແບບເຂົ້າເຖິງ ກໍເຂົ້າໃຈຫຼາຍຄືກັບຄົນທີ່ວ່າຄຸ້ນເຄີຍກັບມັນ ຢູ່ກັບມັນ. ຢາກໃຫ້ນານາລອງເລົ່າເຊີວິສຂອງຟີນ່າຕື່ມອີກໜ້ອຍໜຶ່ງວ່າ ມີຫຍັງທີ່ໃຫ້ບໍລິການຢູ່ໃນຕອນນີ້ສຳລັບຟີນ່າ? ໂອເຄ ສຳລັບເຮົານີ້ກໍຄ່ອນຂ້າງ straightforward ເນາະ ແມ່ນເຮົາຄ່ອນຂ້າງຈະຕົງໄປຕົງມາ. ໜຶ່ງແມ່ນຝາກເງິນ, ສອງແມ່ນກູ້ເງິນ, ສາມກໍແມ່ນໃນເລື່ອງຂອງການໂອນເງິນ, ຈ່າຍເງິນໂດຍຜ່ານແອັບພລິເຄຊັນມືຖື. ແຕ່ວ່າສິ່ງທີ່ມັນສຳຄັນ ເຮົາບໍ່ທັນໄດ້ແບບໂຄສະນາຢ່າງຍິ່ງໃຫຍ່ຂະໜາດນັ້ນ ຍ້ອນວ່າມັນມີບັນຫາທີ່ເຮົາຕ້ອງການແກ້ທີ່ສຳຄັນກວ່ານັ້ນ ແມ່ນການສ້າງພື້ນຖານໂຄງລ່າງໃຫ້ກັບຂະແໜງການເງິນທີ່ເປັນນອນແບັງນີ້ເສຍກ່ອນ. ເອື້ອຍຊິຂໍອະນຸຍາດອະທິບາຍວ່າການສ້າງພື້ນຖານໂຄງລ່າງ ຫຼືວ່າໂຕອິນຟຣາສະຕຣັກເຈີຂອງນອນແບັງນີ້ນະ ມັນແມ່ນອັນໃດທີ່ສຳຄັນ? ໜຶ່ງ ເປັນຫຍັງຄົນເຫຼົ່ານີ້ຫັ້ນນະ ຈຶ່ງບໍ່ສາມາດກູ້ເງິນໄດ້? ຍ້ອນວ່າມັນບໍ່ມີເດຕ້າເນາະ ມັນບໍ່ມີຂໍ້ມູນກ່ຽວກັບເຂົາເຈົ້າ. ສະນັ້ນ ສິ່ງໜຶ່ງທີ່ຟີນ່າເຮັດຂຶ້ນມານີ້ນະ ແມ່ນແກ້ໄຂບັນຫາໂດຍການເກັບຂໍ້ມູນ ເພື່ອເຮັດ credit scoring ຂອງເຮົາເອງ. Credit scoring ນີ້ໝາຍເຖິງວ່າເຮົາຊິຮູ້ໄດ້ວ່າຄົນຜູ້ນີ້ຫັ້ນນະ ມີຄວາມສາມາດໃນການ ອັນນະ ໃຊ້ໜີ້ແບບໃດ, ເຂົາເຈົ້າເຮັດອາຊີບອີ່ຫຍັງ, ເຂົາເຈົ້າຕ້ອງການເງິນມາເພື່ອເຮັດການຜະລິດຫຍັງ ແລະ ຂາຍໃຫ້ໃຜ ເຫຼົ່ານີ້ເປັນຕົ້ນເນາະ. ໃນການເກັບຂໍ້ມູນເຫຼົ່ານີ້ຫັ້ນນະ ເຊິ່ງເວລາເຮົາລົມກັນກັບຫຼາຍຄົນ ເຂົາເຈົ້າບອກວ່າ ໂອ້ ຄືເປັນວຽກຍາກແທ້ ຊີ້ຫັ້ນນະ. ຖ້າກັບໄປເບິ່ງເນາະ ວຽກທີ່ເຮົາເຮັດກໍບໍ່ມີໂຕໃດງ່າຍ ເຮົາກໍເລີຍວ່າ ໂອເຄ ຄັນຊັ້ນກະ ຄັນມັນເປັນວຽກທີ່ຍາກ ເຮົາກໍຂໍເຮັດວຽກທີ່ຍາກໂຕນີ້ຊະ ໃນການສ້າງພື້ນຖານໂຄງລ່າງນີ້ເສຍກ່ອນ. ຫຼັງຈາກນັ້ນແລ້ວ ການບໍລິການອື່ນໆ ເມື່ອເຮົາຮູ້ຈັກເຂົາເຈົ້າແລ້ວ ເວລາເກັບ data ໝາຍຄວາມວ່າເຮົາ get to know ເຂົາເຈົ້າ ເຮັດ KYC ເຂົາເຈົ້າ ເຮົາຮູ້ຈັກເຂົາເຈົ້າ ເຮົາຮູ້ວ່າເຂົາເຈົ້າມີຄວາມຕ້ອງການຫຍັງ ເຮົາຈຶ່ງຈະສາມາດ offer ຫຼືວ່າສະເໜີການບໍລິການທີ່ເໝາະສົມໃຫ້ເຂົາເຈົ້າ ແລະ ຈຶ່ງເຮັດໃຫ້ເຂົາເຈົ້າສາມາດທີ່ຊິເຂົ້າມາປະກອບສ່ວນໃນການເຮັດແບບ activity ບໍ່ວ່າຈະເປັນການແບບຄ້າຂາຍ, ການເຮັດກະສິກຳ, ການຜະລິດອີ່ຫຍັງຕ່າງໆໄດ້ຫັ້ນນະ. ໂອ້ ແປວ່າເປັນໂປຣເຈັກທີ່ມີ impact ກວ້າງຫຼາຍເນາະ. ເພາະວ່າມັນຢູ່ໃນທຸກການຜະລິດ ຄືເອື້ອຍວ່ານີ້ ມັນຢູ່ໃນການໃຊ້ຊີວິດນຳ ບໍ່ວ່າຈະເປັນເລື່ອງຂອງການໝູນເງິນຕ່າງໆ ແລ້ວກະອີກອັນໜຶ່ງທີ່ແມ່ນາເວົ້າມາກໍແມ່ນໃນເລື່ອງຂອງເຄຣດິດ. ແມ່ນ credit scoring ແມ່ນ. ຄືເຮົາໄດ້ຍິນສ່ວນຫຼາຍກໍຊິເປັນການຜ່ອນເຄື່ອງເນາະ ຊື້ເຄື່ອງ ການຜ່ອນວ່າເຮົາສາມາດໃຊ້ໜີ້ໄດ້ສ່ຳໃດຈັ່ງຊີ້. ເຈົ້າ. ແຕ່ວ່າໃນມຸມທີ່ວ່າເອົາໄປສ້າງສາ ຫຼືເອົາໄປເຮັດການຜະລິດ ກໍຍັງບໍ່ທັນເຫັນຄົນເວົ້າປະເດັນນີ້ຫຼາຍປານໃດ. ແມ່ນ ເພາະວ່າຄັນສົມມຸດວ່າເຮົາມາເບິ່ງເນາະ ເຮົາມາເບິ່ງໃນແຕ່ລະແຂວງຢູ່ບ້ານເຮົານີ້ນະ ເອື້ອຍວ່າມັນມີທ່າແຮງທີ່ແຕກຕ່າງກັນ. ຕົວຢ່າງວ່າຢູ່ພາກເໜືອ ຄັນຫຼວງພະບາງເນາະ ເຮົາກໍຊິເຫັນວ່າທ່າແຮງຂອງເພິ່ນນີ້ແມ່ນໃນເລື່ອງຂອງການທ່ອງທ່ຽວ. ໂດຍ ແຕ່ວ່າເຮົາເບິ່ງແຄ່ວ່າທ່າແຮງຂະແໜງການໃດບໍ່ໄດ້ ຈອນນີ້ ເຮົາຕ້ອງໄດ້ມີທີມງານທີ່ລົງໄປເບິ່ງເລິກເຊິ່ງອີກວ່າຢູ່ຈຸດໃດ ຢູ່ບ່ອນໃດ ທີ່ຊິສາມາດຜະລິດ ຫຼືວ່າໃຫ້ບໍລິການທ່ອງທ່ຽວນີ້ນະ ທີ່ມັນຕອບໂຈດກັບຜູ້ຊື້ນີ້ໄດ້ ມັນຈັ່ງຊິເຂົ້າໄປຕົງຈຸດ. ຄັນບໍ່ຊັ້ນລະ ເຮົາຊິບອກວ່າ ໂອ້ ໂອເຄ ຄັນທຸລະກິດຢູ່ຫຼວງພະບາງ ຂ້ອຍຕ້ອງໃຫ້ສິນເຊື່ອທີ່ມັນເປັນເລື່ອງຂອງທ່ອງທ່ຽວ ຫຼືເລື່ອງຮ້ານອາຫານ ໂຮງແຮມຊີ້ ເທົ່ານັ້ນມັນບໍ່ເລິກເຊິ່ງພໍ. ສະນັ້ນ credit scoring ນີ້ນະ ມັນຕ້ອງກວ້າງ ແລ້ວມັນກໍຕ້ອງເລິກນຳເນາະ ໃນການຮູ້ຂໍ້ມູນ. ເຊິ່ງວຽກໃນການຮູ້ຂໍ້ມູນນີ້ເປັນວຽກທີ່ຕ້ອງໃຊ້ເວລາ ແລ້ວກໍຕ້ອງໃຊ້ຄວາມເຂົ້າໃຈ ແລະ ຕ້ອງໃຊ້ເທັກໂນໂລຊີທີ່ວິເຄາະໄດ້ໃຫ້ມັນແມ່ນຍຳ. ຄືວ່າໂຕເທັກໂນໂລຊີນະເຂົ້າມາປ່ຽນອີ່ຫຼີເນາະ. ຖືກຕ້ອງ. ຕົວຢ່າງ ບັດນີ້ ເມື່ອກີ້ນີ້ເຮົາເວົ້າຫຼວງພະບາງເນາະ ບັດນີ້ມາເບິ່ງຈຳປາສັກ ຕົວຢ່າງ ເຂົາເຈົ້າມີທ່າແຮງບົ່ມຊ້ອນອີ່ຫຍັງ? ມີເລື່ອງຂອງການປູກຝັງ ແຕ່ຊິປູກຫຍັງ ແລ້ວໃຜຊິຊື້? ມັນບໍ່ແມ່ນແຕ່ວ່າປູກຂຶ້ນມາແລ້ວ ແລ້ວປະຊາຊົນປູກຢ່າງດຽວກັນ ແລ້ວຕະຫຼາດມັນມີບໍ່? ເຫຼົ່ານີ້ແມ່ນ ມັນເປັນວຽກຂອງເຮົາທີ່ເຮົາຈະຕ້ອງໄດ້ຊ່ອຍເຂົາເຈົ້າໄປນຳ. ກໍເລີຍວ່າ ເມື່ອກີ້ນີ້ຈອນນີ້ເວົ້າ ເອື້ອຍພໍດີຄິດໄດ້ວ່າ ຂະໜາດກ່ອນເຮົາ launch ຟີນານະ ເຮົາກໍເລີຍໄດ້ລາງວັນໂຕອາຊຽນມາ ລາງວັນທີ່ເອີ້ນວ່າ Impact Startup ເຊິ່ງກໍເປັນລາງວັນທີ່ເຮົາຮູ້ສຶກວ່າຄ່ອນຂ້າງພູມໃຈ ເພາະວ່າ ອີເວັນກ່ອນເຮົາຊິ launch ຟີນາຫັ້ນນະ ແລ້ວເວລາເຮົາໄປນຳສະເໜີໄອເດຍໂຕນີ້ຫັ້ນນະ ມັນກາຍເປັນແບບລະດັບອາຊຽນວ່າ ອໍ ໂອເຄ ສິ່ງທີ່ເຮົາເຮັດຫັ້ນນະ ມັນມາຖືກທາງແລ້ວ. ແລ້ວຕອນທີ່ແບບໄດ້ເລີ່ມເຂົ້າມາເຮັດໂຕຟີນາຫັ້ນ ມັນມີການທີ່ວ່າຈະຕ້ອງຟອມທີມຂຶ້ນມາເນາະ ເຮັດສະຕາດອັບອັນໜຶ່ງມັນຕ້ອງມີການຟອມທີມ ການເຮັດວຽກກັບຄົນຫຼາຍເຈເນເຣຊັນຊີ້ນະ ທັງຄົນທີ່ວ່າມີປະສົບການແດ່ ແລ້ວກະຄົນທີ່ວ່າຄົນລຸ້ນໃໝ່ ເຈົ້າ ເອງ ເລົ່າສະພາບແວດລ້ອມ ແລ້ວກະເລົ່າຊ່ວງເວລາທີ່ວ່າເຮົາຟອມທີມສູ່ຟັງ. ເອື້ອຍຄິດວ່າເອື້ອຍກໍເປັນຄົນໜຶ່ງທີ່ມີຄວາມໝັ້ນອົກໝັ້ນໃຈໃນການເລືອກຄົນຫຼາຍເນາະ. ໝັ້ນໃຈຫຼາຍ. ຕອນກ່ອນຊິມາ launch ຟີນາຊີ້ນະ ຂ້ອຍມີທີມພ້ອມ. ເອື້ອຍບອກ investor ຂອງເອື້ອຍວ່າ ນ້ອງມີທີມພ້ອມ ແລະກະທີມນ້ອງນີ້ນະ ສ່ວນໃຫຍ່ນີ້ແມ່ນພວກທີ່ວ່າເປັນນັກການທະນາຄານທີ່ເກັ່ງທັງໝົດເລີຍ ມີປະສົບການເປັນ 10 ປີ ແລະເຂົາເຈົ້າກໍມານຳເຮົາ. ເຂົາເຈົ້າແບບ ເຮົາຕ້ອງຂອບໃຈເຂົາເຈົ້າໃນທຸກໆມື້ນີ້ຫຼາຍວ່າ ເຂົາເຈົ້າຕັດສິນໃຈອອກຈາກ comfort zone ນຳເຮົາ ເພື່ອມາ build startup ນຳເຮົາໃນປີທີ່ຜ່ານມາ. ອັນນັ້ນແມ່ນອັນທີໜຶ່ງ. ອັນທີສອງມາ ເຮົາກໍມີ generation ໜຸ່ມນ້ອຍ ພວກ Gen Z ທີ່ເຂົ້າມາຍ້ອນເຂົາເຈົ້າມີໄຟໃນການມາສ້າງ startup ເນາະ ແລະນອກຈາກນັ້ນເຮົາກໍຈະມີກຸ່ມອີກກຸ່ມໜຶ່ງທີ່ວ່າເຮົາຊື້ກິດຈະການອີກອັນໜຶ່ງເຂົ້າມາເພື່ອມາຟອມທີມ ເຊິ່ງຄົນເຫຼົ່ານີ້ເຂົາເຈົ້າກໍມີປະສົບການເຮັດວຽກມາເປັນ 10 ປີ. ສະນັ້ນໃນເມື່ອວ່າຄົນທີ່ມາຈາກຫຼາກຫຼາຍບ່ອນ ຫຼາກຫຼາຍ generation ມາເຈີກັນນີ້ ຄວາມບັນເທີງນີ້ ມັນບັງເກີດກັບເອື້ອຍເນາະ. ນັກການທະນາຄານນີ້ກໍຊິບອກວ່າ ເອີຍ ນານາ ໃນ 10 ປີຜ່ານມາ ເຮົາບໍ່ເຄີຍເຮັດແບບນີ້. ບໍ່ເຮັດເນາະ ທະນາຄານກາງນີ້ບໍ່ເອົານຳ ລະບຽບນີ້ມັນບໍ່ໃຫ້ເຮັດ ເຮັດບໍ່ໄດ້ເນາະ. ແຕ່ລະມື້ນີ້ມີແຕ່ເລື່ອງບໍ່ໄດ້ ບໍ່ໄດ້ ບໍ່ໄດ້ ຖາມເຮັດອັນນີ້ໄດ້ບໍ່ ບໍ່ໄດ້. ບັດນີ້ມາພວກໜຸ່ມນ້ອຍນີ້ ໂອ້ຍ ເອື້ອຍນານາ ເຮົາຢາກເຮັດອັນນີ້ ຂ້ອຍມີ creativity ມາໃໝ່ ຢາກໄດ້ເວລາເອື້ອຍນານາຢູ່ປະມານ 24 ຊົ່ວໂມງຕໍ່ມື້ ຢາກໃຫ້ມາເຮັດນຳ ຢາກໃຫ້ມາງົມນຳ ເພາະວ່າຮູ້ສຶກວ່າເຮັດວຽກກັບເອື້ອຍນານາແລ້ວຫັ້ນນະ ແບບມັນມ່ວນຊີ້ຫັ້ນນະ ຮັລໂຫຼ ແບບຂ້ອຍກໍບໍ່ມີເວລາໄປເຮັດຢ່າງອື່ນຕົວະ ຊີ້ນະ. ຕໍ່ມາ ພວກກຸ່ມທີ່ວ່າເຂົາເຈົ້າເຄີຍຢູ່ມາເປັນສິບໆປີເນາະ ເຂົາເຈົ້າກໍຊິບອກວ່າ ເຮີ້ຍ ແບບຫົວໜ້າ ແບບເຮົາເຮັດແຕ່ສ່ຳນີ້ບໍ ດຽວເຮົາຕ້ອງກັບບ້ານກັນແລ້ວ ຫຍັງຊີ້ນະ ເຮົາເຮັດແຕ່ສ່ຳນີ້ພໍ ເຮົາກໍເລີຍຮູ້ສຶກວ່າ ໂອເຄ ແບບໃດແມ່ນ culture ທີ່ເຮົາຕ້ອງການ ເຮົາກໍຄ່ອຍໆ ແບບຄ່ອຍໆປັບຈູນກຸ່ມຄົນທີ່ແຕກຕ່າງກັນ ເຊິ່ງເປັນເລື່ອງທີ່ຍາກຫຼາຍເດ້. ທຸກມື້ນີ້ເອື້ອຍກໍຕ້ອງບອກວ່າ ກໍຍັງເປັນ challenge ຂອງເອື້ອຍຢູ່ ອັນນະ ເຮົາຮຽນຮູ້ໄປໃນທຸກໆມື້ ແລ້ວກະສິ່ງທີ່ເຮົາຮູ້ສຶກວ່າເຮົາ appreciate ເຮົາດີໃຈທີ່ສຸດ ແມ່ນຄົນເຫຼົ່ານີ້ຫັ້ນນະ ເຂົາເຈົ້າຍິນດີທີ່ວ່າຊິເຮັດສຸດຄວາມສາມາດຂອງເຂົາເຈົ້າ ແຕ່ມັນມີແບບວ່າຄົນເຮົາ ມັນບໍ່ແມ່ນທຸກຄົນທີ່ສາມາດທີ່ຊິອົດທົນກັບຊີວິດທີ່ມັນ roller coaster ໄດ້ຕະຫຼອດເວລາ. ມັນກໍມີຄົນທີ່ບອກວ່າ ເອີຍ ຂ້ອຍຍັງຢາກມີຊີວິດທີ່ລຽບໆ ອັນນີ້ເຮົາກໍຕ້ອງເຂົ້າໃຈເຂົາເຈົ້າ ຊີ້ນະ. ອັນນີ້ໜ້າຈະເປັນບົດຮຽນທີ່ເຮົາໄດ້ຮຽນຮູ້ໃນການ manage ທີມທີ່ແຕກຕ່າງກັນ. ແຕ່ວ່າຕ້ອງບອກວ່າໃນການເຮັດ startup ຫັ້ນນະ ມັນບໍ່ມີຫຼັກສູດຕາຍໂຕວ່າ ຂ້ອຍມີຄົນເກັ່ງ, ຂ້ອຍມີຄົນພ້ອມ, ຂ້ອຍມີຄົນມີປະສົບການ, ຂ້ອຍມີຄົນມີໄຟແຮງ, ຂ້ອຍມີຄົນມີຄວາມສາມາດ, ຂ້ອຍມີເງິນ, ຂ້ອຍມີທຸກຢ່າງພ້ອມ. ມັນບໍ່ໄດ້ໝາຍຄວາມວ່າທຸກຢ່າງມັນຊິເປັນໄປຕາມທີ່ເຮົາຢາກໃຫ້ມັນເປັນນະ. ສະນັ້ນ ເຮົາເອງ ແລະ ເຂົາເຈົ້າຫັ້ນນະ ຕ້ອງມີ empathy ຕໍ່ກັນ. ຕອນນີ້ລັນຈັກປີແລ້ວ? ເລີ່ມມັນ ອຸ້ຍ ນັບ ໂອເຄ ຖ້າເລີ່ມແບບວ່າ pre launch ເນາະ pre launch ນີ້ມັນປີໜຶ່ງ ປີໜຶ່ງ pre launch ປີໜຶ່ງ ແລ້ວກະ launch ແທ້ໆແມ່ນເດືອນ 10 ເດືອນ 10 ແລ້ວກະແບບ ອຸ້ຍ ກະ fail ຫຼາຍຢ່າງ ລະບົບບໍ່ work ກະມີ ໃນບາງເທື່ອ ເທັກໂນໂລຈີທີມບໍ່ເຂົ້າໃຈ business team ແລ້ວກະບໍ່ລົມກັນກະມີ ຫຍັງຊີ້ຫັ້ນນະ. ສະນັ້ນ ເລື່ອງພວກນີ້ມັນກະຕ້ອງໄດ້ manage ແບບຄ່ອນຂ້າງຈະຮີບດ່ວນຫັ້ນແຫຼະໄປ. ແວະໄປຕອນທີ່ວ່າ ໃນຂະນະທີ່ວ່າເອື້ອຍກະເຮັດໂຕຟີນາຢູ່ເນາະ ມັນກະມີຊ່ວງໜຶ່ງທີ່ເອື້ອຍກະເລີ່ມເຂົ້າມາໂປຣໂມດໂຕ Bullion Bank ເອີ ແມ່ນ LBB. ປະເດັນເປັນຈັ່ງຊີ້ ໃນ 1 ປີທີ່ຜ່ານມານະ ຟີນາມັນບໍ່ມີລາຍຮັບ. ແລ້ວວັນນີ້ investor ເອື້ອຍເລີຍບອກວ່າ ອ້າວ ຄັນຊັ້ນຫັ້ນນະ ເປັນຫຍັງບໍ່ມາ set up Bullion Bank ນີ້ນະ ເພື່ອວ່າມາເຮັດເປັນແບບ ເປັນ management project ຫັ້ນນະ ເພື່ອສ້າງລາຍຮັບໃຫ້ຟີນາ. ເຮົາກໍ ເອີ not a bad idea ຫາເງິນເຂົ້າຟີນາຊີ້ນະ. ແລ້ວກໍທີມມັນກໍແມ່ນທີມແບບ ex banker ເກົ່າເນາະ ເອີຍ ຮູ້ເລື່ອງຊີ້ນະ ກໍເລີຍມາແບບຊ່ອຍໃນການ set up Bullion Bank ຫຼືວ່າທະນາຄານຄຳ ກໍຢູ່ແບບເບື້ອງຫຼັງ ແບບຫຼັງຫຼາຍໆຊີ້ຫັ້ນນະ. ແຕ່ຫຼັງຫຼາຍໆໃນທີ່ນີ້ກໍຄືວ່າມີ timeline ໃນການ execute ທຸກຢ່າງໃຫ້ມັນສຳເລັດພາຍໃນ 2 ເດືອນ ເຊິ່ງກໍໄດ້ເປີດໃຫ້ບໍລິການ ເຊິ່ງໄດ້ເປີດໃຫ້ບໍລິການໄປແລ້ວ. ອັນນີ້ຄືແບບສິ່ງທີ່ເຮົາຮູ້ສຶກວ່າ ໂອ້ ໂອເຄ ເຮົາວາງເປົ້າໝາຍໄວ້ ແລ້ວມັນສຳເລັດຕາມແຜນ ແລະ ເອື້ອຍຮູ້ສຶກວ່າເປັນສິ່ງທີ່ເຮົານຳສົ່ງໄດ້ດີ ແລ້ວກໍເປັນໂປຣເຈັກທີ່ຕ້ອງບອກວ່າເຮົາໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ທັງໂຕທີ່ມັນເປັນ achievement ໂຕທີ່ມັນ success ແລະ ໂຕທີ່ມັນເປັນບັນຫາທີ່ເຮົາໄດ້ມາແກ້ ແລ້ວເຮົາກໍໄດ້ເອົາມາເປັນບົດຮຽນໃນການເຮັດ venture ອື່ນໆນຳ. ແລ້ວຜົນຕອບຮັບຈາກຜູ້ຊົມ ຫຼືວ່າຈາກຄົນທີ່ວ່າອາດຈະເປັນ customer ຂອງເຮົາໃນ ບໍ່ວ່າຈະເປັນຝັ່ງຟີນາ ແລ້ວກໍ Bullion Bank ເປັນຈັ່ງໃດ? ໂອເຄ ເອົາເລື່ອງຄວາມສຳພັນລະຫວ່າງຟີນາກັບ Bullion Bank ກ່ອນເນາະ. ເປັນຫຍັງເຮົາຈຶ່ງເຮັດ Bullion Bank? Bullion Bank ນີ້ຕ້ອງເຂົ້າໃຈກ່ອນວ່າ ລາວເກີດຂຶ້ນມານີ້ນະ ເພື່ອວ່າເປັນບ່ອນ ເປັນທະນາຄານໜຶ່ງທີ່ວ່າມີເປົ້າໝາຍໃນການຊ່ອຍພາກລັດໃນເລື່ອງຂອງການສະສົມຄຳເນາະ ເພາະວ່າເປັນທະນາຄານຄຳ. ສະນັ້ນ ຄຳທີ່ວ່າຢູ່ບ້ານເຮືອນຂອງປະຊາຊົນ ທີ່ວ່າມັນບໍ່ເກີດດອກອອກຜົນຫັ້ນ ແມ່ນສາມາດເອົາມາຝາກໄວ້ຢູ່ກັບ Bullion Bank ໄດ້. ແຕ່ສິ່ງທີ່ມັນພິເສດກໍຄືວ່າທີ່ຜ່ານມາ ຖ້າສົມມຸດວ່າຈອນນີຢາກໄດ້ເງິນໄປເຮັດທຸລະກິດ ຫຼືຢາກໄດ້ເງິນໄປເຮັດຫຍັງບາງຢ່າງ ໄປໝູນເນາະ ຕ້ອງຂາຍຄຳໄປເລີຍແມ່ນບໍ່ ເພື່ອເອົາເງິນຕົວນັ້ນໄປເຮັດທຸລະກິດ. ແຕ່ວ່າເຫດຜົນທີ່ມີ Bullion Bank ນີ້ກໍຄືວ່າ ຖ້າຈອນນີມີຄຳ ເອົາຄຳມາຝາກ Bullion Bank ອອກ certificate ໃຫ້ ອອກໃບຢັ້ງຢືນການຝາກໃຫ້ ຈອນນີສາມາດເອົາໃບຢັ້ງຢືນຕົວນີ້ໄປຈຳນອງ ໄປຈຳນຳກັບທະນາຄານ ຫຼືສະຖາບັນການເງິນ ລວມເຖິງຟີນາໄດ້ ເພື່ອກູ້ເງິນ. ສະນັ້ນຄຳຂອງຕົວເອງຫັ້ນນະ ຍັງມີຢູ່ ແລ້ວຕົວເອງຊິໄດ້ເງິນນີ້ນະ ເພື່ອໄປໝູນ. ອັນນີ້ເປັນການກະຕຸ້ນເສດຖະກິດອີກແບບໜຶ່ງ. ກໍເລີຍກາຍມາເປັນວ່າ relationship ລະຫວ່າງຟີນານີ້ ກໍຄືເຮົາເປັນພາດເນີຂອງ Bullion Bank ໄປໃນໂຕ ວ່າລູກຄ້າຂອງ Bullion Bank ສາມາດມາກູ້ເງິນກັບຟີນາໄດ້ ຫຼືກູ້ກັບສະຖາບັນການເງິນອື່ນໆ ທີ່ຮ່ວມໃນໂຕສະກີມໂຕນີ້ໄດ້. ມັນກໍຊິເປັນການກະຕຸ້ນເສດຖະກິດທັນທີຊີ້ນະ. ກໍຊິວ່າເຮັດທັງແບບ ທັງເປັນເລື່ອງໃໝ່ທັງສອງຢ່າງນະ. ໂຕຟີນານີ້ກໍເປັນເລື່ອງໃໝ່ອີກແບບໜຶ່ງ ແລະ ທະນາຄານຄຳກໍຊິວ່າທາງໃນແງ່ຂອງສັງຄົມກໍຖືວ່າໃໝ່ຄືກັນ. ເອື້ອຍກໍໄດ້ຮຽນຮູ້ແບບທຸກຢ່າງໃໝ່ທັງສອງຢ່າງເລີຍ ແລ້ວກໍບໍ່ໄດ້ມີຫຍັງທີ່ບອກວ່າເປັນຫຼັກການຕາຍໂຕວ່າເຮັດແບບນີ້ມັນຖືກຊີ້ນະ ບໍ່ມີເລີຍ. ສະນັ້ນໃນແຕ່ລະມື້ທີ່ມີບັນຫາຂຶ້ນມານີ້ ຕ້ອງຄິດວ່າຂໍ້ມູນແມ່ນຫຍັງ, data ແມ່ນຫຍັງ, facts ແມ່ນຫຍັງ ແລ້ວເຮົາຊິ propose shareholder ໃນການຕັດສິນໃຈແບບໃດ. ກໍຄືສຳລັບຕົວທະນາຄານຄຳເອງ ຮູ້ສຶກວ່າຜົນຕອບຮັບ ສ່ວນຕົວເຮົາມີຕອນກ່ອນທີ່ວ່າຈະເປີດໂຕ ເຮົາກໍຍັງມີຄວາມກັງວົນຢູ່ວ່າຄົນຈະມີຜົນຕອບຮັບແນວໃດ ຫາງສຽງຊິເປັນແນວໃດຊີ້ນະ. ແຕ່ຫຼັງຈາກເປີດໂຕແລ້ວກໍຮູ້ສຶກວ່າໂອເຄເລີຍເດ້. ແມ່ນໆ ຄິດວ່າຂ້ອນຂ້າງ positive ຫຼາຍ. ເອື້ອຍເລົ່າໃຫ້ຟັງຊີ້ວ່າໃນ ນະປັດຈຸບັນນີ້ຫັ້ນນະ ເອື້ອຍບໍ່ໄດ້ບອກວ່າການທີ່ມີທະນາຄານຄຳນີ້ນະ ຈະຊ່ວຍໃຫ້ຄ່າເງິນກີບຫັ້ນນະ ມັນດີຂຶ້ນ. ເຮົາບໍ່ໄດ້ບອກວ່າເຮົາມາຄ້ຳປະກັນຄ່າເງິນກີບ ແຕ່ດ້ວຍຄວາມຄິດຂອງຄົນນະ ຈອນນີ້ ເງິນກີບນີ້ນະ ຖ້າເອົາເລື່ອງຫຼັກການການເງິນໜ້ອຍໜຶ່ງເນາະ ເພື່ອເປັນຄວາມຮູ້, ເງິນກີບນີ້ພວກເຮົາເອີ້ນມັນວ່າ non convertible. Non convertible ນີ້ໝາຍຄວາມວ່າໃດ? ສົມມຸດຈອນນີ້ໄປໄທ ໄປຫວຽດນາມນີ້ນະ ຈອນນີ້ຈ່າຍເງິນກີບນີ້ເຂົາບໍ່ເອົາ. ຫຼືແມ້ແຕ່ກະທັ່ງຈອນນີ້ເດີນທາງໄປຕ່າງປະເທດ ໄປສິງກະໂປ ໄປອົດສະຕາລີຊີ້ນະ ຄັນເຈົ້າໄປຮ້ານແລກປ່ຽນເງິນນະ ເຈົ້າບໍ່ເຄີຍເຫັນຈັກເທື່ອວ່າເງິນກີບມັນໂຊໃນກະດານແລກເງິນ ເຫັນບໍ່? ອັນນັ້ນມັນເອີ້ນວ່າ non convertible. ເປັນຫຍັງຄຳນີ້ນະຈຶ່ງເປັນສິ່ງສຳຄັນ? ຍ້ອນຄຳນີ້ນະເປັນທີ່ຍອມຮັບຂອງທຸກໆສະກຸນເງິນ. ສະນັ້ນໃນເມື່ອວ່າເຈົ້າເອົາເງິນກີບທີ່ເຈົ້າມີນີ້ນະ ເພື່ອມາຊື້ຄຳເພື່ອສະສົມຫັ້ນນະ ມັນຈະກາຍເປັນວ່າເຈົ້າສາມາດສ້າງຄວາມອາດສາມາດໃຫ້ເງິນກີບນີ້ນະ ມັນກາຍເປັນ convertible currency ຫຼືເປັນສະກຸນເງິນທີ່ສາມາດແລກປ່ຽນໄດ້ໃນອະນາຄົດ. ເຊິ່ງອັນນີ້ເປັນພື້ນຖານທີ່ສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ຂະແໜງການເງິນ. ອັນນີ້ອາດຈະແບບ technical ໄປໜ້ອຍໜຶ່ງ ທ່ານຜູ້ຊົມອາດຊິແບບລຳຄານນາໆໜ້ອຍໜຶ່ງ ວ່າແບບມາເວົ້າ convertible non convertible ແຕ່ວ່າເຫດຜົນທີ່ສຳຄັນຂອງມັນເປັນແນວນັ້ນ. ແລ້ວເຮົາກໍເຊື່ອວ່າດ້ວຍການສ້າງພື້ນຖານຕົວນີ້ຫັ້ນນະ ມັນຊິຄ່ອຍໆເຮັດໃຫ້ເງິນກີບຫັ້ນນະແຂງຄ່າຂຶ້ນ ແລ້ວກໍເປັນທີ່ຍອມຮັບໃນຂະແໜງການເງິນໃນອະນາຄົດ. ເຊິ່ງກໍຕ້ອງໃຊ້ເວລາແດ່ເນາະ. ແມ່ນ ເຊິ່ງຄິດວ່າບໍ່ດົນເນາະ ບໍ່ດົນ ແລ້ວກະເປັນຄວາມຫວັງຂອງການແກ້ໄຂບັນຫາເສດຖະກິດຂອງບ້ານເມືອງເຮົາຫັ້ນແຫຼະ. ສະນັ້ນກ່ຽວກັບມາວ່າຄັນອັນໃດທີ່ບໍ່ create impact ບໍ່ສ້າງ impact ຫັ້ນນະ ເອື້ອຍກະບໍ່ຢາກເຮັດ. ທັງສອງເລື່ອງກໍເປັນເລື່ອງທີ່ວ່າ ແມ່ນ ເລື່ອງໃຫຍ່ເລີຍ. ກໍຢາກແບບ ຄັນເຮັດຟີນາ ຄົນທຸກກໍຕ້ອງຊີວິດດີຂຶ້ນ ຄວາມທຸກຍາກມັນກໍຕ້ອງຫຼຸດລົງ. ຄັນສົມມຸດວ່າອັນນັ້ນມາຊ່ອຍໃນ Bullion Bank ເສດຖະກິດມັນກໍຕ້ອງຖືກແກ້ໄຂບັນຫາ ແມ່ນບໍ່? ເປັນຫຍັງຈຶ່ງ Bullion Bank ນີ້ມັນຈຶ່ງສຳຄັນ? ຄືເຮົາຮູ້ກັນວ່າບ້ານເຮົາຫັ້ນນະ ມີບໍ່ຄຳບັກຫຼາຍໆ ແຕ່ແບບສົ່ງອອກຄຳ ແລະ ເງິນຕາໄປໃສເບິດວະ? ປາກົດວ່າຂາຍຄຳທີ່ມີໃນໃຕ້ດິນໄປນະ ແມ່ງຈ່າຍກັນຢູ່ສິງກະໂປ ແມ່ງຈ່າຍກັນຢູ່ເມືອງນອກ ເງິນ export ນະບໍ່ເຂົ້າປະເທດ. ຍ້ອນຫຍັງ? ຍ້ອນມັນບໍ່ມີທະນາຄານທີ່ຮອງຮັບໃນເລື່ອງຂອງທຸລະກຳຄຳ. ອັນນີ້ແມ່ນອັນໜຶ່ງ. ສະນັ້ນຖ້າວ່າມັນຢູ່ໃນບ້ານເຮົາອະ ມັນຕ້ອງໄດ້ຜ່ານ ພວກເງິນຕາມັນຕ້ອງເຂົ້າມາ ແລ້ວມັນກໍຊິຄ່ອຍດີຂຶ້ນ. ອັນນັ້ນແມ່ນ logic ງ່າຍໆເລີຍ. ໂອເຄ ເຮົາມາແວ່ເວົ້າເລື່ອງສະໄຕການເຮັດວຽກໜ້ອຍໜຶ່ງນະ. ຫຼັງຈາກວ່າເຮັດເລື່ອງເຫຼົ່ານີ້ມາ ກໍໄດ້ເລົ່າ ກໍໄດ້ຮຽນຮູ້ຫຼາຍໆມຸມມອງເນາະ. ນາຄິດວ່າສະໄຕການເຮັດວຽກຂອງຕົວເອງເປັນປະມານໃດ ໃນການບໍລິຫານ ໃນການເບິ່ງທີມ? ກະຄ່ອນຂ້າງຈະ ຖ້າວ່າຄົນທີ່ເບິ່ງໃນມຸມມອງຂອງການເຮັດທຸລະກິດ ເຂົາເຈົ້າກໍຊິວ່າ ໂອເຄ ເອື້ອຍເປັນຄົນທີ່ໂຟກັສໃນເລື່ອງຂອງຜົນຂອງງານເນາະ ເປັນຄົນທີ່ຊັດເຈນວ່າໃນການເຮັດວຽກແຕ່ລະມື້ຂອງເຮົາ ແຕ່ລະເດືອນ ແຕ່ລະປີ ເຮົາຕ້ອງການຫຍັງ ໃນຟາກຂອງຕົວເລກ ແລ້ວກໍໃນຟາກຂອງ ອັນນ່າ ພາກຂອງຄຳອະທິບາຍ quantitative ກັບ qualitative ເນາະ. ອັນນ່າ ຫຼາຍຄັ້ງເວລາເຮັດ test ໂຕ questionnaire ສະໄຕແບບການເປັນຜູ້ນຳຂອງຕົວເອງ ມັນກໍຊິອອກມາວ່າ ໂອເຄ ແບບເຈົ້າມີອີ່ຫຍັງກໍ ອັນ dictatorship style ຫຼືວ່າພາສາລາວກໍຊິບອກ ແບບເດັດຂາດແດ່ ຫຍັງຊີ້ນະ. ເປັນຄົນທີ່ຄ່ອນຂ້າງຈິງຈັງ ແລະ ເປັນຄົນທີ່ຄ່ອນຂ້າງຈະໂຟກັສ. ສະນັ້ນຫຼາຍໆຄັ້ງນ້ອງໆໃນທີມ ຫຼືວ່າເພື່ອນຮ່ວມງານໃນທີມກະຕັ້ງຄຳຖາມວ່າ ເປັນຫຍັງຕ້ອງແບບຈິງຈັງຂະໜາດນີ້? ເປັນຫຍັງບໍ່ loose ໃຫ້ເລີຍ? ຫຍັງຊີ້ຫັ້ນນະ. ເພາະວ່າຊິບອກເຂົາເຈົ້າສະເໝີ ເໝີວ່າ ດ້ວຍເຮົາເຮັດວຽກໃນຂະແໜງການເງິນ, ດ້ວຍຄວາມທີ່ເຮົາເຮັດວຽກໃນຂະແໜງການເທັກໂນໂລຊີຫັ້ນນະ, ການສ້າງຄວາມເຊື່ອໝັ້ນໃຫ້ຄົນອ້ອມຂ້າງ, ການສ້າງຄວາມເຊື່ອໝັ້ນໃຫ້ລູກຄ້າ, ໃຫ້ກັບ investor, ໃຫ້ກັບທີມເຮົາເອງຫັ້ນນະ, trust ຫັ້ນນະ ເປັນເລື່ອງທີ່ສຳຄັນທີ່ສຸດ. ສະນັ້ນ ຄົນທີ່ໃຫ້ຄວາມເຊື່ອໃຈເຮົາໃນການເຮັດວຽກນະ, ເວລາເຮົາໃຫ້ຄວາມເຊື່ອໃຈໃຜນະ, ເຮົາໃຫ້ໂອກາດເທື່ອດຽວ. ແລ້ວຖ້າສົມມຸດວ່າເຂົາເຈົ້າເຊົາເຊື່ອເຮົາ ຫຼືມັນມີອີ່ຫຍັງເຄືອງໃຈໜ້ອຍໜຶ່ງຫັ້ນນະ, ມັນຊິມີຄຳຖາມ ແລ້ວມັນໄປແກ້ໄຂຍາກໃນເລື່ອງຂອງຄວາມເຊື່ອໝັ້ນ ຫຼືເລື່ອງຂອງ trust. ສະນັ້ນເລີຍເປັນຄົນທີ່ຂ້ອນຂ້າງຈະຈິງຈັງແຮງ ແລ້ວເປັນຄົນທີ່ຂ້ອນຂ້າງຈະ ອັນນັ້ນ ໃຫ້ຄວາມສຳຄັນໃນເລື່ອງຂອງການບໍ່ໃຫ້ເກີດຄວາມຜິດພາດນີ້ຂ້ອນຂ້າງສູງ ແລ້ວກະມີຄວາມຄາດຫວັງກັບການເຮັດວຽກ, ມີຄວາມຄາດຫວັງກັບເພື່ອນຮ່ວມງານນີ້ສູງ. ກໍຄືເວົ້າເລື່ອງ result ເນາະ, ເລື່ອງຜົນລັບຂອງມັນ ແລ້ວກໍເວົ້າເລື່ອງໃນແງ່ຂອງການຕັດສິນໃຈນຳວ່າ ເວລາເຮົາເດັດຂາດກັບການຕັດສິນໃຈແນວໃດ ແມ່ນ ກໍຕ້ອງເອົາແບບນັ້ນໃຫ້ສຸດ. ເຈົ້າ ແມ່ນໆ. ແລ້ວໃນແງ່ອື່ນໆເດເອື້ອຍ ມີການ manage ແນວໃດສຳລັບ stakeholder ອື່ນໆ? ອັນນີ້ໜ້າສົນໃຈ. ອັນນີ້ຮູ້ສຶກວ່າໃນ 1 ປີທີ່ຜ່ານມານະ ວຽກທີ່ເຮົາເຮັດສຳຄັນທີ່ສຸດຫັ້ນນະ ແມ່ນເອື້ອຍໃຊ້ຄຳວ່າການຈັດການບໍລິຫານຄວາມຄາດຫວັງຂອງຄົນອ້ອມຂ້າງ ຫຼືວ່າ managing stakeholder expectation ເນາະ. Stakeholder ທີ່ເຮົາ ກ່ອນອື່ນເວລາເຮົາເຮັດວຽກຫຍັງກໍຕາມ ຄິດວ່າທຸກຄົນກໍຊິຄືກັນວ່າ ຄົນທີ່ຂ້ອຍຕ້ອງລົມນຳແຕ່ລະມື້ນະ ມີໃຜແດ່? ໜຶ່ງ ຂ້ອຍມີ investor ມີປະທານເນາະ, ມີ chairman ມີເພື່ອນຮ່ວມງານ, ມີລູກນ້ອງ, ມີຄົນອ້ອມຂ້າງ ຫຼືແມ້ແຕ່ກະທັ່ງພາກລັດ ຫຼືວ່າຄູ່ຮ່ວມທຸລະກິດອື່ນໆທີ່ປິ່ນອ້ອມເຮົາ. ສະນັ້ນວຽກຫຼັກຂອງເອື້ອຍໃນປີນີ້ເລີຍ ຫຼືແມ້ກະທັ່ງໃນແຜນຕໍ່ໆໄປ ກໍຄືວ່າເຮົາເຮັດຈັ່ງໃດທີ່ວ່າເຮົາຕ້ອງໄດ້ຈັດການບໍລິຫານການສື່ສານ, ການທຳຄວາມເຂົ້າໃຈໃນການເຮັດວຽກຮ່ວມກັບ stakeholder ເຫຼົ່ານີ້ໃຫ້ມັນສຳຄັນ. ຕົວຢ່າງວ່າສິ່ງທີ່ເປັນບັນຫາຂອງເຮົາໃນປີ 2024 ທີ່ຜ່ານມາ ເຮົາໂຟກັສຢ່າງດຽວເລີຍ ແມ່ນໃນເລື່ອງຂອງການຂໍໃບອະນຸຍາດຈາກພາກລັດເນາະ. ການຂໍໃບອະນຸຍາດຈາກພາກລັດ ໂດຍສະເພາະເຮົາເຮັດໃນສິ່ງໃໝ່ໆຫັ້ນນະ ມັນໃຊ້ເວລາຫຼາຍ ຈອນນີ້ ໃນການຕ້ອງອະທິບາຍໃຫ້ເພິ່ນຟັງວ່າເຮົາເຮັດຫຍັງ, ຄວາມສ່ຽງມີຈຸດໃດ ເພາະເຮົາກໍເຂົ້າໃຈວ່າເພິ່ນຢ້ານຄວາມສ່ຽງເນາະ. So ເວລາທີ່ຄົນເຮົາ ຫຼືວ່າທາງພາກລັດເພິ່ນກັງວົນເລື່ອງຄວາມສ່ຽງ, ສິ່ງທີ່ງ່າຍທີ່ສຸດຂອງເພິ່ນແມ່ນເພິ່ນ say no. ບໍ່ຕ້ອງເຮັດດອກ ເພາະມັນມີຄວາມສ່ຽງ. ແຕ່ວ່າເຮົາຕ້ອງໄດ້ຈັດການ expectation ວ່າ ເອີຍ ໂອເຄ ເຮົານີ້ບອກເພິ່ນເລີຍວ່າຄວາມສ່ຽງນີ້ມີຈັ່ງຊີ້ ແລະ ເຮົາປິດຄວາມສ່ຽງແບບໃດ. ຕົວຢ່າງ ໂອເຄ ຄວາມສ່ຽງໃນການປະຕິບັດງານນະ operation ໂອເຄ ເຂົາຄ່ອຍມີຂັ້ນຕອນແບບນີ້ໃດ໋ ຂັ້ນຕອນມັນຊັດເຈນແບບນີ້ ແລະ ຂ້ອຍໃຊ້ເທັກໂນໂລຊີຕົວນີ້ມາປິດຄວາມສ່ຽງຕົວນີ້ ເຫຼົ່ານີ້ເປັນຕົ້ນ. ສະນັ້ນເຮົາຕ້ອງຄິດລະວ່າການຈັດການບໍລິຫານຄວາມຄາດຫວັງ ຫຼື ຄວາມເຂົ້າໃຈຂອງຄົນອື່ນຫັ້ນນະ ມັນຕ້ອງໄດ້ເປັນການທີ່ເຮົາເຮັດວຽກບ້ານຫຼາຍ, ຕ້ອງຫາຂໍ້ມູນຫຼາຍ ແລ້ວກໍຕ້ອງຮູ້ພ້ອມວ່າຄົນທີ່ເຮົາລົມນຳຫັ້ນນະ ເພິ່ນເຮັດວຽກດ້ານໃດ ເພື່ອເຮົາຈະໄດ້ຮູ້ວ່າການສື່ສານຂອງເຮົາຫັ້ນນະ ເຮົາຈະສາມາດໃຫ້ເພິ່ນໄດ້ແບບໃດ. ອັນນີ້ແມ່ນສິ່ງທີ່ເອື້ອຍຮຽນຮູ້ວ່າມັນສຳຄັນທີ່ສຸດ ຫຼືແມ້ກະທັ່ງວ່າກັບນ້ອງໆໃນທີມງານເອງຄືກັນ. ບາງເທື່ອເຮົາບໍ່ໄດ້ມີໂອກາດດອກທີ່ຊິບອກເຂົາເຈົ້າວ່າເປັນຫຍັງເຮົາຄື aggressive ແທ້ໃນການເຮັດວຽກ, ເປັນຫຍັງເຮົາຄື ອັນນະ ກົດດັນເຂົາເຈົ້າແທ້ໃນການເຮັດວຽກ. ແຕ່ໃນຂະນະດຽວກັນ ມັນເປັນສິ່ງທີ່ເຮົາໄດ້ລົມກັນໃນເບື້ອງຕົ້ນວ່າ ໂອເຄ ແຜນທຸລະກິດເຮົາເປັນແບບນີ້ ເຮົາຕ້ອງສຳເລັດແບບນີ້. ສະນັ້ນຖ້າເຮົາບໍ່ສຳເລັດ ແລ້ວເຮົາຕ້ອງມາເບິ່ງນຳກັນວ່າບັນຫາມັນຢູ່ໃສ ອີ່ຫຍັງຊີ້ຫັ້ນນະ. ມັນເລີຍແບບເຮັດໃຫ້ເຮົາກາຍເປັນຄົນທີ່ຂ້ອນຂ້າງຈະ very ແບບ aggressive ໃນບາງຄັ້ງຄາວ. ໂດຍ ໂອເຄ ອີກຄຳຖາມໜຶ່ງກ່ຽວກັບຟີນາ ກໍຊິແມ່ນເລື່ອງທີ່ວ່າເອື້ອຍນາໄດ້ອອກໄປເອົາໂປຣເຈັກໂຕນີ້ໄປລົມກັບ investor ໄປ pitch ກັບຫຼາຍໆບ່ອນ ຫຼາຍໆປະເທດເລີຍຄັນຊິວ່າເນາະ. ເປັນຈັ່ງໃດ ຈາກທີ່ວ່າເຄີຍເປັນ judge ເຮົາ comment startup ຢູ່ໃນບ້ານເຮົາຕ່າງໆ ແລ້ວກໍໄດ້ໃຫ້ mentor ຕ່າງໆ ການໄດ້ໄປສູ່ໂລກພາຍນອກໃນເລື່ອງຂອງ ໂດຍສະເພາະເອົາດ້ານການເງິນ ເອົາດ້ານທີ່ເລື່ອງເອື້ອຍຖະໜັດແດ່ ແລ້ວກໍເປັນເລື່ອງທີ່ແບບວ່າມີ impact ສູງກັບສັງຄົມ ໄປລົມກັບພາຍນອກເປັນຈັ່ງໃດ ເລົ່າໃຫ້ຟັງ. ໂອ້ຍ ຕ້ອງບອກວ່າປີນີ້ເປັນປະສົບການການເດີນທາງທີ່ແບບ ອັນ ມ່ວນຫຼາຍ ມີຄວາມສຸກຫຼາຍ ແລ້ວກະໄດ້ບົດຮຽນຫຼາຍໆເລີຍເນາະ. ມີຄວາມໂຊກດີຫຼາຍທີ່ວ່າໄດ້ເດີນທາງ ແລ້ວກະໄດ້ເຂົ້າຮ່ວມໂຄງການຕ່າງໆ ທີ່ວ່າເຂົາເຈົ້າຄັດເລືອກເຮົາ. ເອົາໂຕເດັ່ນໆເລີຍລະກັນວ່າ ເມື່ອກ່ອນເນາະ ເອື້ອຍມີແຕ່ຟັງ pitch ຢູ່ທຸກໆມື້ ມີ startup ມາ pitch ເພື່ອມາໃຫ້ເຮົາແນະນຳ ໃຫ້ເຮົາ mentor ຫຼືວ່າໃຫ້ເຮົາລົງທຶນຢູ່ທຸກໆມື້. ແຕ່ວ່າຕອນນີ້ແມ່ນ ເຮົາຕ້ອງປ່ຽນຕົວເອງມາເປັນສະຕາດອັບ ແລ້ວໄປພິດເອງ ກໍຕ້ອງມາຊ້ອມແບບພິດເດັກຂອງຕົວເອງ ກໍບໍ່ໄດ້ງາມຂະໜາດນັ້ນຊີ້ນະ. ທຸກມື້ນີ້ກໍຍັງບໍ່ໄດ້ງາມເທື່ອເດີ ຍັງບໍ່ໄດ້ເອົາມາໃຫ້ຈອນນີຊ່ອຍແປງເທື່ອ. ອັນພິດເດັກກໍຕ້ອງໄດ້ເບິ່ງວ່າເຮົາຊິນຳສະເໜີອັນໃດເນາະ ອັນນັ້ນເຂົ້າ acceleration program ເຂົ້າແບບໂຄງການໃນການທີ່ວ່າໄປຮຽນຮູ້ຫັ້ນນະ. ໂຕນີ້ແມ່ນເຮົາກໍໄດ້ແບບຕ້ອງໄປເສັງເຂົ້າ ຕ້ອງໄປຂໍສະໝັກເຂົ້າ ໄປສຳພາດ ຖືກ recommendation ອີ່ຫຍັງຕ່າງໆເນາະ. ປີນີ້ທີ່ໄປໂຕເດັ່ນໆນີ້ກໍຊິມີຂອງໂຕລັດຖະບານລັກຊຳເບີກ ເຊິ່ງໂຕນີ້ເປັນໂຕໃຫຍ່ເລີຍຂອງໂລກ ທີ່ເຂົາເຈົ້າໂຟກັສໃນເລື່ອງຂອງພວກ impact investment ຫຼືວ່າການລົງທຶນທີ່ຕິດພັນກັບພວກການສ້າງຜົນກະທົບດ້ານບວກຫັ້ນນະ ຂອງລັດຖະບານລັກຊຳເບີກເນາະ. ແລ້ວມັນໂຟກັສເລື່ອງແບບ ເຂົາເຈົ້າໂຟກັສແຕ່ເລື່ອງແບບ fintech ເລີຍຊີ້ນະ ເຂົາເຈົ້າໄປເຮັດສຳເລັດຢູ່ອາຟຣິກາ ແລະອັນນີ້ເປັນແບັດແລກທີ່ເຂົາເຈົ້າເຮັດຂອງອັນ Southeast Asia ຂອງອາຊຽນເຮົານີ້ນະ. ແລະເຮົາຫັ້ນນະຖືກເລືອກເປັນໜຶ່ງໃນ 10 ບໍລິສັດທີ່ວ່າໄປເຂົ້າຮ່ວມ ກໍຖືວ່າເປັນອີ່ຫຍັງທີ່ເຮົາໄດ້ຮຽນຮູ້ຫຼາຍເລີຍ. ອັນນັ້ນອັນໜຶ່ງເນາະ. ແລ້ວໄປນີ້ ດຽວເລົ່າໂຕນີ້ກ່ອນ ແລ້ວຈຶ່ງໄປເລົ່າໂຕອື່ນ. ໂຕນີ້ນີ້ນະ ໃນເບື້ອງຕົ້ນນີ້ນະ ເຮົາໄປເຮົາກໍຄິດວ່າ ເອີ ມັນເປັນຫຍັງ impact investment ເປັນຫຍັງຕ້ອງສົນໃຈເລື່ອງນີ້. ປາກົດວ່າປະເທດລັກຊຳເບີກນີ້ນະ ມັນເປັນປະເທດທີ່ນ້ອຍໆ ຄືລາວ ແລ້ວມັນກໍເປັນປະເທດທີ່ບໍ່ໄດ້ຕິດກັບທະເລ ແຕ່ວ່າເຂົາເຈົ້າເອງສ້າງເສດຖະກິດຂອງເຂົາເຈົ້າຫັ້ນນະ ໂດຍການສ້າງຂະແໜງການເງິນຫັ້ນນະໃຫ້ເຂັ້ມແຂງ. ແລ້ວເຂົາເຈົ້າກໍໂຟກັສເລີຍ ເຂົາເຈົ້າບອກວ່າໃນເລື່ອງຂອງການເງິນນີ້ນະ ຂ້ອຍນີ້ຫຼັງຈາກອາເມລິກາກັບຫຼັງຈາກປະເທດອັງກິດນີ້ ແມ່ນຂ້ອຍເປັນເບີ 3 ຂອງໂລກ. ເຂົາເຈົ້າວາງເຂົາເຈົ້າແບບນັ້ນເລີຍ ກໍເລີຍວ່າກາຍເປັນວ່າເປັນຫຍັງເຂົາເຈົ້າຕ້ອງໄປສະໜັບສະໜູນການລົງທຶນໃຫ້ປະເທດນ້ອຍທີ່ຕິດພັນກັບພວກ impact ຫັ້ນນະຫຼາຍ. ໂຕນີ້ໜ້າສົນໃຈ ແລ້ວກໍໄດ້ມີໂອກາດຮຽນຮູ້ວ່າການສ້າງສະຕາດອັບຫັ້ນນະ ທີ່ວ່າມັນຕິດພັນກັບ impact ນີ້ນະ ມັນເປັນເລື່ອງທີ່ເປັນເທຣນຂອງໂລກ. ກໍເລີຍກ່ຽວກັບມາວ່າ ຈອນນີຖາມວ່າ ເອີຍ ມັນມີເທຣນຫຍັງທີ່ຄວນເຮັດ? ໂຕໃນເລື່ອງຂອງການສ້າງ impact ນີ້ ເອື້ອຍວ່າມັນເປັນຂະແໜງການທີ່ຍັງເບິ່ງກັນໄດ້ຕື່ມ. ນອກຈາກນີ້ລະ ປີນີ້ທີ່ເຮົາໄປທີ່ໜ້າສົນໃຈນີ້ ແມ່ນຖືກເລືອກເປັນທັອບ 100 ສະຕາດອັບຂອງເອເຊຍແປຊິຟິກເນາະ ທີ່ໄປເຂົ້າຮ່ວມໃນ Echelon ຫຼືວ່າ E27 ຫັ້ນ. ໂຕນີ້ນີ້ກໍຜ່ານການແບບຄັດເລືອກອີ່ຫຍັງຂ້ອນຂ້າງໜັກເຕີບໄປ ແລ້ວ ກໍເປັນລາຍການໃຫຍ່ເນາະ. ເອີ ເປັນລາຍການໃຫຍ່ ໄປພິດ ໄປເຈີອິນເວສເຕີຢູ່ສິງກະໂປ ແລ້ວເຂົາເຈົ້າກໍມາຫຼາຍໆບ່ອນເນາະ. ປາກົດວ່າອິນເວສເຕີຢູ່ສິງກະໂປນີ້ນະ ກໍຍັງແບບບໍ່ໄດ້ສົນໃຈໃນຕະຫຼາດລາວເທື່ອ ຍ້ອນວ່າເຂົາເຈົ້າກໍຍັງເບິ່ງຕະຫຼາດລາວນ້ອຍ ແລ້ວກະຍັງບໍ່ໄດ້ມີຄວາມເຊັກຊີໃນການລົງທຶນຂອງສະຕາດອັບຢູ່ລາວນະ ທຽບໃສ່ປະເທດໃຫຍ່ໆ ຄືແບບອິນໂດເນເຊຍ ມາເລເຊຍ ຫຼື ສິງກະໂປເອງ ວ່າຊັ້ນຊະ. ກໍເລີຍເຮັດໃຫ້ເຮົາກັບມາຮູ້ວ່າ ເອີຍ ເຮົາຍັງຕ້ອງໄດ້ສ້າງອີ່ຫຍັງຫຼາຍໆຢ່າງ ເພື່ອເຮັດໃຫ້ຕອບຄຳຖາມໄດ້ວ່າເປັນຫຍັງຕ້ອງປະເທດລາວຫັ້ນນະ why Laos. ແລະນອກຈາກນັ້ນກໍໄປຮ່ວມກິດຈະກຳໃນເລື່ອງຂອງ Money 2020 ເປັນໜຶ່ງໃນໂຄງການທີ່ແບບເປັນໜຶ່ງໃນອີເວັນກ່ຽວກັບເລື່ອງແບບ Fintech Finance ທີ່ໃຫຍ່ທີ່ສຸດໃນໂລກເນາະ. ແລ້ວກະໄດ້ມີໂອກາດແບບໄປແລກປ່ຽນໃນເວທີຕ່າງໆ ແລ້ວກໍໄປໂຕແບບ Nexus ມັນເອີ້ນແບບເປັນໜຶ່ງໃນ ຄືກັນ ເປັນແບບເປັນ World Event ຫັ້ນນະ ເປັນ Nexus 2050 ຊີ້ຫັ້ນນະ. ແລ້ວກະເຂົ້າໄປຮ່ວມກິດຈະກຳຫຍັງຕ່າງໆ ກໍຂ້ອນຂ້າງຈະໄດ້ປະສົບການຫຼາຍ ແລ້ວກະໄດ້ຮຽນຮູ້ວ່າຄວາມຄິດຂອງສາກົນຕໍ່ກັບເຮົາເປັນແບບໃດ ແລະເຮົາຕ້ອງວາງ position ຂອງເຮົາໃນການເຮັດທຸລະກິດ ຫຼື ການນຳສະເໜີທຸລະກິດຂອງເຮົາແບບໃດ. ບາດນີ້ປິດທ້າຍສຳລັບຟີນາເລີຍນະ ເອື້ອຍນາຢາກໃຫ້ຟີນານີ້ເປັນອົງກອນແບບໃດ? ເອື້ອຍຊິອອກແບບດີໄຊໃຫ້ຟີນາໃນອະນາຄົດເປັນພາບແນວໃດ? ທັງໃນມຸມຄົນພາຍໃນອົງກອນ ແລ້ວກະໃນມຸມຂອງຄົນພາຍນອກອົງກອນທີ່ຈະເບິ່ງເຂົ້າມາ. ເປັນເລື່ອງທີ່ແບບວ່າ ເອື້ອຍຕອບຈັ່ງຊີ້ລະກັນວ່າ ສິ່ງທີ່ເຮົາວາດຝັນໄວ້ຫັ້ນນະ ມັນອາດຈະບໍ່ໄດ້ເປັນແບບນັ້ນເນາະ ແຕ່ສຳລັບເອື້ອຍລະ ເອື້ອຍກໍຍັງເຊື່ອໃນການທີ່ຈະສ້າງຟີນານະ ໃຫ້ເປັນຢູນິຄອນຂອງລາວເນາະ. ອັນທີໜຶ່ງ ຍັງເຊື່ອໃນສິ່ງນັ້ນ ແລະຍັງເຊື່ອວ່າເຮົາເຮັດໄດ້ ດ້ວຍ opportunity ດ້ວຍໂອກາດຂອງເຮົາ ແລະເຮົາກໍຕ້ອງການການສະໜັບສະໜູນຫຼາຍໆຢ່າງ ເພື່ອເຮັດສິ່ງນີ້ມັນເກີດ. ອັນນັ້ນແມ່ນເປົ້າໝາຍທີ່ຢາກເຫັນ. ເຮົາຢາກສ້າງອົງກອນນີ້ຫັ້ນນະ ເປັນອົງກອນທີ່ impact ໃນເລື່ອງຂອງ financial inclusion ແທ້ໆ. ແຕ່ວ່າເວລາທີ່ເອື້ອຍບອກວ່າການສ້າງຜົນກະທົບໃຫ້ທຸກຄົນມີຄວາມເທົ່າທຽມກັນ ໃນເລື່ອງຂອງການເຂົ້າເຖິງ financial service ຫຼືເວົ້າງ່າຍໆວ່າໂຕ financial inclusion ນີ້ ເອື້ອຍໝາຍເຖິງວ່າມັນຕ້ອງມີຄວາມເປັນວິທະຍາສາດ. ວິທະຍາສາດໂດຍທີ່ວ່າຕ້ອງມີເທັກໂນໂລຊີເຂົ້າມາຊ່ອຍ, ຕ້ອງມີເຄື່ອງມື ເຂົ້າມາຊ່ອຍ ແລ້ວຕ້ອງມີ data ທີ່ພຽງພໍ ທີ່ເຮັດໃຫ້ເຮົາຮູ້ວ່າສິ່ງທີ່ເຮົາເຮັດຫັ້ນນະ ມັນສ້າງ financial inclusion ແທ້ໆ ເນາະ ໂດຍການທີ່ວ່າເມື່ອມັນເປັນວິທະຍາສາດແລ້ວນະ ມັນມາຈາກໃສ? ຄືທີ່ເຮົາລົມກັນ ມັນມາຈາກການສ້າງພື້ນຖານໂຄງລ່າງ ເທັກໂນໂລຈີ ເຮົາອັບເກຣດບໍ່? ມັນໂອເຄບໍ່? ເຮົາເລືອກໃຊ້ເທັກໂນໂລຈີຕົວໃດ? ຕົວທີສອງມາ ທີ່ເອື້ອຍຄິດວ່າສຳຄັນທີ່ສຸດຫັ້ນນະ ແມ່ນໃນເລື່ອງຂອງຄົນ ໃນເລື່ອງຂອງຄົນ ໃນເລື່ອງຂອງການສ້າງທີມ foundation ພວກນີ້ນະ ມັນຊິລວມກັນ ແລະ ເຮັດໃຫ້ເຮົາເປັນອົງກອນທີ່ sustainable. ເຖິງມື້ໜຶ່ງມີເອື້ອຍ ຫຼື ບໍ່ມີເອື້ອຍຢູ່ໃນ day to day operation ຫັ້ນນະ ມັນກະຍັງຕ້ອງໄດ້ນຳສົ່ງ financial inclusion impact ຕົວນີ້ໃຫ້ແກ່ເສດຖະກິດຢູ່ສືບໄປ. ເທົ່ານັ້ນຊື່ໆໃດ໋ ຄິດວ່າ. ນີ້ນະ ເຮັດວຽກຫຼາຍຢ່າງແບບຊີ້ ແລ້ວກະມີແຕ່ເລື່ອງແບບໜັກໆ ຄຽດໆ ຫຼາຍເຕີບເນາະ. ເຮົາເບິ່ງແຍງສຸຂະພາບແບບໃດ ຫຼືວ່ານອນຫຼັບຈັ່ງໃດແຕ່ລະມື້ ເຄຍຈັ່ງໃດແຕ່ລະມື້ ແບບຕ້ອງຄິດແຕ່ລະຄືນ? ເປັນຄົນທີ່ບໍ່ໄດ້ແບບວ່າຄຽດຫັ້ນນະ ຫຼືວ່າອາດຈະບາງເທື່ອອາດຈະຄຽດໂດຍບໍ່ຮູ້ໂຕ ແຕ່ວ່າບໍ່ເຄີຍມີບັນຫາເລື່ອງການນອນ ແລ້ວກະໃຊ້ຊີວິດ ຂ້ອນຂ້າງຈະມີລະບຽບພໍສົມຄວນເນາະ. ເອື້ອຍເປັນຄົນມັກກິນ ແຕ່ວ່າເອື້ອຍຊິເລືອກກິນ ເອື້ອຍກິນຄລີນຫັ້ນນະ ອາທິດໜຶ່ງຫ້າມື້ ແລະ ເອື້ອຍດື່ມເຫຼົ້າຫັ້ນນະ ເລືອກດື່ມເຫຼົ້າໄດ້ແມ່ນໜຶ່ງມື້. ເວລາທີ່ເອື້ອຍບອກວ່າເອື້ອຍດື່ມນີ້ນະ ເອື້ອຍດື່ມແບບດື່ມປົກກະຕິ ຄືສັງຄົມເລີຍໃດ໋ ດື່ມພໍສົມຄວນຊີ້ນະ. ແລ້ວກະອັນ ນອກຈາກນັ້ນລະ ເລື່ອງອອກກຳລັງກາຍ ເຮົາອອກກຳລັງກາຍໃນເລື່ອງຂອງເຮັດຄາດີໂອ ອາທິດໜຶ່ງນີ້ສາມເທື່ອເນາະ ເວດສອງເທື່ອ ແລ້ວກະຫຼິ້ນພິລາທິສອາທິດລະເທື່ອ. ຕ້ອງຈັດສັນເວລາ ຖ້າເຮົາບອກເຮົາວ່າ ໂອ້ຍ ເຮົາບໍ່ມີເວລານະ ມັນຈະບໍ່ມີ. ສະນັ້ນເຮົາຕ້ອງຈັດເວລາ ຄັນເຮົາບໍ່ມີເວລາຕອນແລງ ເຮົາຕ້ອງຈັດເວລາໃຫ້ໄດ້ຕອນເຊົ້າ. ແລ້ວເອື້ອຍເປັນຄົນຕື່ນເຊົ້າ ເອື້ອຍກະຊິຕື່ນປະມານສັກ 5 ໂມງເຄິ່ງ 6 ໂມງຊີ້ຫັ້ນນະ ເຮົາຊິມີເວລາໄດ້ເຮັດຫຍັງຫຼາຍໆຢ່າງ. ແລະ ອັນ ຮອບບີ້ຂອງເອື້ອຍຫັ້ນນະ ແມ່ນເອື້ອຍຈະ ອັນນັ້ນ ນັ່ງສະມາທິຢູ່ແບບສັ້ນໆເນາະ ໃນແຕ່ລະມື້ນະ ປະມານສັກ 10 ນາທີ 20 ນາທີຊີ້ນະ ເພື່ອໃຫ້ເຮົາໄດ້ຝຶກການຫາຍໃຈໜ້ອຍໜຶ່ງ. ແລະ ນອກຈາກນີ້ກະແມ່ນໃນເລື່ອງຂອງການ ອັນ ນອກຈາກອອກກຳລັງກາຍ ພັກຜ່ອນ ແຕ່ພັກຜ່ອນນີ້ໂຊກດີວ່າຕົວເອງເປັນຄົນນອນໄດ້ ອັນນະ ແລ້ວເຂົ້ານອນໄວ ເຂົ້ານອນນີ້ປະມານ 10 ໂມງເຄິ່ງເລີຍ ຊິເຂົ້ານອນແລ້ວ ແລ້ວກະ 11 ໂມງຫຍັງກະຊິນອນ ແລ້ວກະຊິຕື່ນປົກກະຕິ. ຂ້ອນຂ້າງຈະມີລະບຽບໃນການໃຊ້ຊີວິດ ແລ້ວກະກວດສຸຂະພາບປະຈຳປີເນາະ ໃຫ້ເຮົາຮູ້ວ່າເຮົາເປັນແນວໃດ ຫຍັງຊີ້ຫັ້ນນະ ແລ້ວກະ ອັນ ເຮົາຕ້ອງລະວັງເລື່ອງຫຍັງ ແລ້ວກະເປັນຄວາມໂຊກດີອັນໜຶ່ງວ່າ ໃນຫຼາຍປີທີ່ຜ່ານມາທີ່ກວດສຸຂະພາບ ສຸຂະພາບເຮົາກະຍັງດີຢູ່ ກະຍັງແບບເຄາະສາມບາດຢູ່ຕະຫຼອດ. ໂອເຄ ປີນີ້ກະຜ່ານໄປດ້ວຍດີ ປີນີ້ສຸຂະພາບດີຂຶ້ນຫຼາຍ. ເຮັດແນວໃດນອນຫຼັບໃນການຈັດການບໍລິຫານ ວ່າຈອນນີ້ຖາມ. ໂອເຄ ເຄຍວຽກ ອັນທີໜຶ່ງ ເຮົາຕ້ອງຖາມກ່ອນ ເຮົາຕ້ອງຄິດສະເໝີວ່າ ເຮົາມີປະມານ 1000 ຢ່າງທີ່ຕ້ອງເຮັດເນາະ ໃນແຕ່ລະມື້ ຫຼາຍໆ ມີເຊັກລິດແຫຼະ ເຊັກລິດເອື້ອຍນີ້ ບາງເທື່ອເຮົາກະເບິ່ງແບບອັນນັ້ນຊ້ຳ ໃນແຕ່ລະມື້ຫັ້ນນະ ຕອນເຮົາຕື່ນມານີ້ ເຮົາຊິໃຊ້ເວລາຕອນເຊົ້າໜ້ອຍໜຶ່ງ ເພື່ອເບິ່ງວ່າມື້ນີ້ວຽກທີ່ເຮົາສຳຄັນ ແລະ ດ່ວນແມ່ນຫຍັງ. ຄົນເຮົາຫັ້ນນະ ມັນຈະມີເສັ້ນ ຄືຄັນເຮັດເລກນະ ມັນຈະມີເສັ້ນ X ກັບເສັ້ນ Y. ເສັ້ນ X ນີ້ແມ່ນເສັ້ນທີ່ບອກວ່າສຳຄັນ ແລະ ດ່ວນ. ແຕ່ມັນຊິມີອີກໄດ໋ ໂຕທີ່ສຳຄັນແຕ່ບໍ່ດ່ວນ ຫຼື ໂຕທີ່ດ່ວນແຕ່ບໍ່ສຳຄັນ. ສະນັ້ນເລື່ອງພວກນີ້ນະ ເຮົາຕ້ອງໄດ້ມາຄິດໜ້ອຍໜຶ່ງວ່າ ໂອເຄ ມື້ນີ້ເຮົາຊິເຮັດຫຍັງທີ່ດ່ວນ ແລະ ສຳຄັນ. ການບອກວ່າວຽກໂຕໃດດ່ວນ ແລະ ສຳຄັນຫັ້ນນະ ແມ່ນເຮົາຈະກັບມາຖາມໂຕເຮົາເອງວ່າ ຄວາມດ່ວນ ແລະ ຄວາມສຳຄັນຫັ້ນນະ ຖ້າເຮົາບໍ່ເຮັດດຽວນີ້ ເວລານີ້ ມັນຈະເກີດຫຍັງຂຶ້ນ? ໂຕນີ້ແມ່ນໂຕສຳຄັນ ແລະ ດ່ວນເນາະ. ຖ້າຫາກວ່າສິ່ງທີ່ມັນເກີດຂຶ້ນຫັ້ນນະ ມັນເປັນສິ່ງທີ່ມັນຮ້າຍແຮງຫຼາຍ ຜົນຂອງມັນເຮັດໃຫ້ເກີດຄວາມເສຍຫາຍ ເອີຍ ແປວ່າເຮົາຕ້ອງເຮັດໂຕນັ້ນກ່ອນ. ລະອັນອື່ນຫັ້ນນະ ເຮົາກໍຄ່ອຍໆ prioritize ຄ່ອຍໆຈັດລຳດັບຄວາມສຳຄັນຂອງມັນ. ຕໍ່ມາແມ່ນເຮົາເບິ່ງທີມງານຂອງເຮົາ ແລ້ວກໍບອກເຂົາເຈົ້າວ່າ ໂອເຄ ອັນນີ້ແມ່ນເຮົາຢາກໃຫ້ເຂົາເຈົ້າຊ່ອຍ prioritize ຊ່ອຍເບິ່ງ ຊ່ອຍຫຍັງ ຊ່ອຍຫຍັງໄປ. ແລ້ວກໍການຈັດສັນວຽກໃຫ້ກັບຄົນຫັ້ນແຫຼະ ເອື້ອຍຄິດວ່າມັນຊ່ອຍເຮົາໄດ້ຫຼາຍ ໃນເລື່ອງຂອງການຫຼຸດຜ່ອນຄວາມຄຽດ ແລ້ວກໍການຈັດສັນໜ້າວຽກໃຫ້ມັນແລ້ວໄປໃນແຕ່ລະມື້ ແລ້ວກໍໃຫ້ມັນແລ້ວໃນແຕ່ລະໄລຍະທີ່ເຮົາຕ້ອງການຊິ achieve. ກໍເລີຍໄດ້ນອນຫຼັບ ກະເລີຍໄດ້ນອນຫຼັບ ແລ້ວກະ ອອກກຳລັງກາຍພ້ອມເນາະ ອອກກຳລັງກາຍ ຕ້ອງອອກ ແລ້ວກັບການສື່ສານແຫຼະ ເອີ້ນວ່າການສື່ສານ ການລົມກັນກັບທີມງານນະ ມັນສຳຄັນ ເພື່ອເຮັດໃຫ້ເຂົາເຈົ້າຮູ້ວ່າຕອນນີ້ເຮົາແບບ in trouble ໃດ ແລ້ວກໍແບບຕອນນີ້ເຮົາຕ້ອງການຄວາມຊ່ວຍເຫຼືອເຂົາເຈົ້າ ຫຼືຕອນນີ້ແບບ ເອີຍ ໂອເຄ ປະຕົວນັ້ນກ່ອນ ມາເຮັດຕົວນີ້ກ່ອນ ຫຍັງຊີ້ນະ ກະລົມກັນ stakeholder management ຄືເກົ່າ. ເຈົ້າ. ຊັ້ນວາງແຜນຊີວິດໃນຕໍ່ໄປ ອັນນີ້ອາດຈະບໍ່ແມ່ນໄດ້ເວົ້າເຖິງຂອງຕົວຟີນາ ແຕ່ວ່າໃນພາບລວມຂອງຊີວິດເອງນະ ທັງໃນແງ່ຂອງການລົງທຶນ ໃນແງ່ຂອງການເປັນຜູ້ບໍລິຫານ ແລ້ວກະດ້ານສະຕາດອັບແບບຊີ້ ຄິດວ່າໃນອະນາຄົດຈະເຮັດຈັ່ງໃດຕໍ່ບໍ່ເອື້ອຍ? ໃນເລື່ອງຂອງຟີນານີ້ກໍຄືຊິຊັດເຈນວ່າເຮົາຊິສ້າງພື້ນຖານຂອງມັນໃຫ້ມີຄວາມເຂັ້ມແຂງ. ເມື່ອມັນມີຄວາມເຂັ້ມແຂງແລ້ວ ເຮົາກໍຢາກໃຫ້ໂອກາດທີມງານຂຶ້ນມາເປັນ successor ຂອງເຮົາເນາະ ເພາະວ່າເອື້ອຍກໍເວົ້າກັບທີມງານສະເໝີວ່າ ທີມງານຂອງເຮົາລ້ວນແລ້ວມີແຕ່ຄົນທີ່ມີຄວາມສາມາດ ແລ້ວກໍຄົນເກັ່ງ. ເຮົາກໍມີແຕ່ໜ້າທີ່ສ້າງພື້ນຖານທີ່ເຂັ້ມແຂງໃຫ້ເຂົາເຈົ້າ ບໍ່ວ່າຊິເປັນໃນເລື່ອງຂອງທີມ ໃນເລື່ອງຂອງເທັກໂນໂລຊີ ໃນເລື່ອງຂອງແຜນງານຕ່າງໆ ແລ້ວເຮົາກໍຢາກແບບຢູ່ເບື້ອງຫຼັງເຂົາເຈົ້າ ແຕ່ຢາກໃຫ້ເຂົາເຈົ້າໄດ້ມາມີໂອກາດລຸຍງານ ມາບໍລິຫານວຽກແທນເຮົາໃນມື້ໜຶ່ງ. ເຊິ່ງກໍຄິດວ່າດ້ວຍຄວາມສາມາດຂອງທີມງານຫັ້ນນະ ບໍ່ຈຳເປັນຕ້ອງຖ້າເອື້ອຍດົນດອກ. ເຊຊາວ່າແບບ 2-3 ປີ ເຂົາເຈົ້າກໍສາມາດທີ່ຊິຂຶ້ນມາເປັນຜູ້ນຳທີ່ເກັ່ງ ຫຼືວ່າເກັ່ງກວ່າເອື້ອຍດ້ວຍຊ້ຳຫັ້ນນະ. ອັນນີ້ແມ່ນຄວາມຕັ້ງໃຈຂອງເຮົາສຳລັບເລື່ອງຂອງຟີນາເນາະ. ເຊິ່ງໃນເວລານັ້ນເອື້ອຍກໍສາມາດທີ່ຊິກັບໄປຢູ່ເບື້ອງຫຼັງ ແລ້ວກໍໄປເປັນທີ່ປຶກສາ ໄປແນະນຳ ແລ້ວກໍຍັງສືບຕໍ່ໃນການລົງທຶນໃນທຸລະກິດຕ່າງໆ. ແລ້ວກໍເອື້ອຍຄິດວ່າກໍຊິຄ່ອຍໆເຟດຕົວເອງອອກຈາກແບບ ຈາກການເຮັດທຸລະກິດໜັກໆໃນແຕ່ລະມື້. ກໍຄິດວ່າປີນີ້ ຕ້ອງບອກວ່າປີ 2024 ນີ້ເປັນປີທີ່ປ່ຽນ ເພາະວ່າບໍ່ເຄີຍຄິດຢາກມີລູກ. ບໍ່ເຄີຍຄິດຢາກມີລູກມາກ່ອນ ແຕ່ແບບມາຄິດຢາກພິຈາລະນາການມີລູກຫັ້ນນະ ໃນປີ 2024 ກໍເລີຍຄິດວ່າຖ້າແຜນມັນເປັນໄປຕາມນີ້ຫັ້ນນະ ກໍຄືຊິແບບດຽວອີກຈັກ 2 ປີ 3 ປີ ຄືຊິແບບພິຈາລະນາແບບມີລູກຂອງຕົວເອງ. ຫັ້ນແຫຼະ ເປັນອີ່ຫຍັງທີ່ແປກປີນີ້. ແລ້ວກໍດ້ວຍເທັກໂນໂລຈີແດ່ບໍ່? ດ້ວຍເທັກໂນໂລຈີແດ່ ດ້ວຍເທັກໂນໂລຈີແດ່ ທີ່ເຮົາຮູ້ສຶກວ່າແບບ ທຳອິດເຮົາກໍຄິດກັງວົນເນາະ ການມີລູກແບບທຳມະຊາດຫັ້ນນະ ແບບເຮົາຊິມີຄວາມສ່ຽງແບບໃດບໍ່ ຈັ່ງຊີ້. ແຕ່ວ່າດ້ວຍເທັກໂນໂລຈີແລ້ວເຮົາຮູ້ສຶກວ່າການເລືອກຈີນຂອງມັນຫັ້ນນະ ການເລືອກໂຕດີໂຕບໍ່ດີຫັ້ນນະ ມັນເປັນເລື່ອງສຳຄັນ ແລ້ວກໍພື້ນຖານໃນການຮັກສາສຸຂະພາບ ແລ້ວມັນເປັນເລື່ອງທີ່ໂຄດສຳຄັນເລີຍຫັ້ນນະ ເພື່ອເຮັດໃຫ້ເຮົາຮູ້ວ່າເຮົາຊິກຽມພ້ອມໃນເລື່ອງຂອງສຸຂະພາບເຮົາແບບໃດ. ເຮົາກໍລົມໃນເລື່ອງວຽກກັນມາຫຼາຍເນາະ ຄືເຮົາຄິດວ່າ audience ຂອງມ່ວນ Specialty ເອງກໍຊິເປັນຄົນທີ່ວ່າມັກເລື່ອງການເຮັດວຽກ ຫຼືວ່າຄົນໄວໜຸ່ມທີ່ວ່າສົນໃຈເລື່ອງຂອງການເຮັດ career path ຕ່າງໆ ການຕໍ່ຍອດໃນວິຊາຊີບຕົວເອງ. ນອກຈາກແບບຄວາມຮູ້ຄວາມສາມາດທີ່ວ່າເຮົາຕ້ອງໄດ້ຝຶກຝົນຮຽນຮູ້ ຄືເຮົາໄດ້ລົມກັນມາແລ້ວນີ້ ນາຄິດວ່າມີສ່ວນໃດອີກບໍ່ທີ່ຈະເຮັດໃຫ້ເຂົາເຈົ້າໄດ້ພັດທະນາ ແລ້ວກະເອົາໄປປັບໃຊ້ໃນ ໂດຍສະເພາະເວລາເຮົາລົມກັບ ສົມມຸດວ່າເຮົາຍັງເຮັດວຽກຢູ່ ແລ້ວເຮົາລົມກັບຫົວໜ້າ ຫຼືວ່າ stakeholder ອື່ນໆ ຄູ່ຄ້າອື່ນໆ ເພື່ອເປັນການເພີ່ມການສົນທະນາທີ່ມັນມີຜົນຕໍ່ການໂນ້ມນ້າວໃນການເຈລະຈາຕໍ່ລອງ ໃນການໂອ້ລົມ ແລະ ຄິດວ່າມີປະເດັນອື່ນໆໃດບໍ່ທີ່ຈະມາຊ່ວຍເສີມໂຕນີ້? ໂອເຄ ເປັນຄຳຖາມທີ່ດີແຮງ ເພາະກ່ຽວກັບມາຕອບເລື່ອງການ manage stakeholder ຕ່າງໆເນາະ ມັນກໍຊິເປັນສ່ວນໜຶ່ງ. ມັນມີສອງສາມຈຸດທີ່ເຮົາຕ້ອງເບິ່ງ. ໜຶ່ງ ແມ່ນເລື່ອງຂອງເຮົາຕ້ອງລົມນຳຄົນຫັ້ນນະ ເຮົາຕ້ອງມີຄວາມໝັ້ນໃຈໃນໂຕເຮົາເອງກ່ອນ. ເຊິ່ງຄວາມໝັ້ນໃຈຂອງເຮົາຫັ້ນນະ ມັນກໍບໍ່ໄດ້ສະແດງອອກຫຍັງທີ່ວ່າເປັນເລື່ອງສະຫຼັບຊັບຊ້ອນ ມັນແມ່ນເລື່ອງຂອງບຸກຄະລິກະພາບຂອງເຮົາ. ບຸກຄະລິກະພາບມັນແຍກອອກມາເປັນສອງສ່ວນ ສ່ວນແມ່ນສ່ວນພາຍໃນ ແລະ ສ່ວນພາຍນອກ. ພາຍນອກ ຄົນເຮົາມີຮູບຮ່າງໜ້າຕາທີ່ແຕກຕ່າງກັນ ເຊິ່ງເອື້ອຍເຊື່ອວ່າທຸກໆຄົນຫັ້ນນະ ມີຄວາມງາມສະເພາະຂອງຕົວເອງ ແຕ່ຄວາມງາມນັ້ນຫັ້ນນະ ມັນຕ້ອງພໍໃຈເຮົາ. ສະນັ້ນຖ້າເຮົາເບິ່ງໂຕເຮົາເອງແລ້ວຫັ້ນນະ ເຮົາຮູ້ສຶກວ່ານີ້ແຫຼະ ຂ້ອຍຮູ້ສຶກວ່າຂ້ອຍມັກໂຕຂ້ອຍເອງຫຼາຍຫັ້ນນະ ອັນນັ້ນມັນເປັນຈຸດເລີ່ມຕົ້ນນ້ອຍໆເລີຍ ຈອນນີ້ ທີ່ວ່າຊີ້ນະ ຮູ້ສຶກວ່າເຮັດໃຫ້ຄົນອື່ນມັກເຮົາ. ສະນັ້ນເຮົາຕ້ອງມັກໂຕເຮົາເອງກ່ອນ. ເຮົາເບິ່ງແວ່ນທຸກມື້ນີ້ ອຸ້ຍ ແບບເຮົາຍິ້ມແບບນີ້ເຮົາໂອເຄໃດ໋ ເຮົາວາງບຸກຄະລິກແບບນີ້ເຮົາໂອເຄໃດ໋. ຖ້າຫາກວ່າເຮົາຮູ້ສຶກວ່າເຮົາຢາກພັດທະນາຕົວເອງໃຫ້ແບບມີສຸຂະພາບທີ່ດີຂຶ້ນ ເຮົາກໍໄປເນາະ ອອກກຳລັງກາຍ ແບບປັບອັນນຳ ການໃຊ້ຊີວິດຂອງເຮົາ ຈັ່ງຊີ້ນະ ມັນກະຄ່ອນຂ້າງ straightforward. ອັນນັ້ນແມ່ນເລື່ອງຂອງບຸກຄະລິກະພາບພາຍນອກ. ບັດນີ້ໃນເລື່ອງຂອງພາຍໃນ ເອື້ອຍເຊື່ອໃນການຄິດແບບ positive. ເອື້ອຍຄິດວ່າຄົນເຮົາຫັ້ນນະ ຖ້າເຮົາຢູ່ອ້ອມຂ້າງຄົນແບບໃດ ເຮົາຈະເປັນຄົນແບບນັ້ນ. ຄືນອກຈາກ ເອື້ອຍເອງຫັ້ນນະ ໄດ້ມີໂອກາດເປັນເມັນເທີຂອງຄົນຫຼາຍໆຄົນ ແຕ່ເອື້ອຍຫັ້ນນະ ກໍມີເມັນເທີຫຼາຍໆຄົນທີ່ວ່າສະໜັບສະໜູນເອື້ອຍໃຫ້ເປັນເອື້ອຍໃນທຸກໆມື້ນີ້ ແລະ ເອື້ອຍກໍຄິດວ່າໃນຕະຫຼອດໄລຍະເວລາ 20 ປີທີ່ຜ່ານມາ ເອື້ອຍຂອບໃຈຄົນເຫຼົ່ານີ້ທີ່ສຸດ. ເຮົາເອົາໂຕເຮົາເຂົ້າໄປຢູ່ໃນກຸ່ມຄົນທີ່ເຮົາຢາກໄດ້ແນວຄວາມຄິດແບບນັ້ນ ແລະ ເຮົາຈະຝຶກຝົນແນວຄວາມຄິດຂອງເຮົາໃຫ້ເປັນດ້ານບວກ ໃຫ້ຄິດທີ່ວ່າເຮັດຈັ່ງໃດໃຫ້ເຮົາມີແຕ່ການພັດທະນາ ແລະ ສ້າງສາຊີ້ນະ. ອັນນີ້ມັນມີສອງສ່ວນນີ້ແຫຼະທີ່ວ່າຢາກຝາກໄວ້ ແລ້ວກະໂຕສຸດທ້າຍກະແມ່ນໃນເລື່ອງຂອງການວາງອີໂກ້ຂອງເຮົາ. ເຖິງແມ່ນວ່າເຮົາຊິເກັ່ງ ຊິມີຄວາມສາມາດ ຊິມີຄວາມສວຍງາມແລ້ວທັງພາຍໃນພາຍນອກ ແຕ່ເຮົາກໍຕ້ອງຮູ້ສະເໝີວ່າເຮົາຫັ້ນນະ ຍັງມີຫຼາຍຢ່າງທີ່ຕ້ອງຮຽນຮູ້ ແລະ ການຖະໜອມຖ່ອມຕົວ ການວາງໂຕໃຫ້ເຮົາແບບເປັນຄົນທີ່ເບິ່ງແລ້ວເປັນຕາໜ້າຮັກ ແລ້ວກະເຮັດໃຫ້ຄົນອື່ນເມດຕາເຮົາຫັ້ນນະ. ເອື້ອຍວ່າອັນນີ້ເປັນສິ່ງທີ່ຊິເຮັດໃຫ້ເຮົາເຕີບໃຫຍ່ໄດ້ແບບສວຍງາມກວ່ານີ້ຫັ້ນນະ. ກໍຕ້ອງຂອບໃຈເອື້ອຍນານາສຳລັບ EP 2025 ເນາະ ກັບລາຍການຂອງເຮົາ ມ່ວນ Specialty The Espresso Talk. ຂອບໃຈເອື້ອຍນານາ. ເຈົ້າ ຂອບໃຈຫຼາຍໆ. ບາຍບາຍ.